ຂໍໃຫ້ພວກເຮົາເລີ່ມຕົ້ນດ້ວຍຄຳອະທິຖານ. ພະບິດາເທິງສະຫວັນ, ພວກເຮົາຂໍຂອບໃຈພະອົງສຳລັບຄວາມຮັກ ແລະ ພະຄຸນຂອງພະອົງ, ໂດຍສະເພາະເວລານີ້ທີ່ພະອົງໄດ້ປະທານໂອກາດໃຫ້ພວກເຮົາມາສາມັກຄີທຳຮ່ວມກັນ ໂດຍການສຶກສາພະຄຳຂອງພະອົງ, ເພື່ອພວກເຮົາຈະໄດ້ຮຽນຮູ້ຈັກພະອົງເຈົ້າຫຼາຍຍິ່ງຂຶ້ນ ແລະ ຈະໄດ້ໃກ້ຊິດກັບອົງພະຜູ້ເປັນເຈົ້າຫຼາຍຍິ່ງຂຶ້ນ. ພະບິດາ, ຂໍອົງພະຜູ້ເປັນເຈົ້າທີ່ຈະເຂົ້າໃກ້ຊິດກັບພວກເຮົາ ແລະ ຍົກພາລະອັນໜັກໜ່ວງ ແລະ ຄວາມກັງວົນໃຈຕ່າງໆ ທີ່ພວກຂ້າພະອົງປະເຊີນຢູ່ໃນການດຳເນີນຊີວິດປະຈຳວັນນີ້ອອກໄປ, ພະອົງເຈົ້າຂ້າ. ແລະ ພວກເຮົາສາລະພາບກັບອົງພະຜູ້ເປັນເຈົ້າວ່າ ພວກເຮົາບໍ່ໄດ້ມີຄວາມພາກພຽນສຶກສາຖ້ອຍຄຳຂອງອົງພະຜູ້ເປັນເຈົ້າຢ່າງເຕັມທີ່ ແລະ ທັງບົກຜ່ອງໃນການສະແຫວງຫານ້ຳພະໄທຂອງພະອົງ. ພະອົງຊົງປາດຖະໜາທີ່ຈະຢູ່ໃກ້ຊິດກັບພວກເຮົາ ແລະ ພະອົງກໍຍັງຊົງນຳພາຊີວິດຂອງພວກເຮົາໃຫ້ໃກ້ຊິດກັບອົງພະຜູ້ເປັນເຈົ້າຫຼາຍຍິ່ງຂຶ້ນ ໂດຍຜ່ານຂ່າວປະເສີດຂອງອົງພະເຢຊູຄຣິດ. ໃນເວລານີ້ ພະບິດາຂໍໃຫ້ຫູຕາໃຈ ແລະ ຈິດວິນຍານຂອງພວກຂ້າພະອົງເປີດ ເພື່ອວ່າພວກເຮົາຈະໄດ້ສາມາດຮັບຖ້ອຍຄຳຂອງອົງພະຜູ້ເປັນເຈົ້າໄດ້ເຕັມທີ່ ແລະ ໂດຍການເຮັດເຊັ່ນນີ້ ພວກເຮົາຈະໄດ້ເຂົ້າໃກ້ກັບອົງພະຜູ້ເປັນເຈົ້າຫຼາຍຍິ່ງຂຶ້ນ ແລະ ຄວາມມືດ, ຄວາມກັງວົນໃຈໃນຊີວິດຂອງພວກເຮົາຈະຖືກຂັບໄລ່ອອກໄປ ເພື່ອວ່າພວກເຮົາຈະໄດ້ເຫັນຄວາມຈິງ, ຈະໄດ້ຮັບຄວາມຮັກແທ້ທີ່ມາຈາກອົງພະຜູ້ເປັນເຈົ້າ. ພວກຂ້າພະອົງເປັນພະຍານເຖິງຖ້ອຍຄຳອັນອັດສະຈັນ, ຄວາມຮັກທີ່ເຕັມລົ້ນທີ່ພະອົງເຈົ້າຊົງມີຕໍ່ພວກເຮົາ ແລະ ຕໍ່ຄົນທັງປວງໃນໂລກນີ້. ພະບິດາເຈົ້າຂ້າ, ພວກຂ້າພະອົງອະທິຖານຂໍການສະຖິດຢູ່ຂອງພະອົງ ຕັ້ງແຕ່ເລີ່ມຕົ້ນການສຶກສາພະຄຳຂອງພະເຈົ້າ ຈົນຈົບການສຶກສາໃນວັນນີ້. ພວກເຮົາອະທິຖານໃນພະນາມພະຜູ້ຊ່ວຍໃຫ້ລອດ ອົງພະເຢຊູຄຣິດເຈົ້າຂອງພວກເຮົາ. ອາແມນ. ສະບາຍດີຕອນເຊົ້າພີ່ນ້ອງທຸກຄົນ. ຂ້ານ້ອຍດີໃຈທີ່ໄດ້ພົບກັບທຸກໆຄົນອີກຄັ້ງ. ມື້ນີ້ພວກເຮົາຈະມາສືບຕໍ່ສຶກສາພະວະຈະນະຄຳຂອງພະເຈົ້າ. ຫົວຂໍ້ຂອງພວກເຮົາໃນເດືອນນີ້ກໍຄື ບາບິໂລນ ແລະ ປະຫວັດສາດຂອງການໄຖ່ບາບ. ດັ່ງນັ້ນເນາະ, ນີ້ຈະເປັນການບັນຍາຍຄັ້ງທີສອງຂອງພວກເຮົາພາຍໃຕ້ຫົວຂໍ້ນີ້. ອາທິດທີ່ຜ່ານມາ ພວກເຮົາໄດ້ສຶກສາກ່ຽວກັບບາບິໂລນ ແລະ ການສືບເຊື້ອສາຍ. ພວກເຮົາໄດ້ເຫັນວິທີການທີ່ການສືບເຊື້ອສາຍດຳເນີນໄປຜ່ານທາງພະທຳປະຖົມມະການ. ພວກເຮົາໄດ້ຮຽນຮູ້ເລື່ອງລາວຂອງກາອິນທີ່ລາວໄດ້ໜີອອກຈາກທີ່ປະທັບຂອງພະເຈົ້າ ແລະ ລາວໄດ້ສ້າງຕັ້ງເມືອງຂອງຕົນເອງ ແມ່ນບໍ່? ແລະ ລາວກໍຍັງຕັ້ງຊື່ເມືອງນັ້ນຕາມຊື່ຂອງລູກຊາຍຂອງລາວ. ແລະ ຍັງມີການໄດ້ຮຽນຮູ້ກ່ຽວກັບສາຍຂອງຄວາມບາບທີ່ສືບຕໍ່ກັນມາ. ພ້ອມດຽວກັນນັ້ນ, ພວກເຮົາກໍຍັງໄດ້ຮຽນຮູ້ຄວາມຄ້າຍຄືກັນລະຫວ່າງສິ່ງທີ່ກາອິນໄດ້ເຮັດ ແລະ ສິ່ງທີ່ນິມໂຣດໄດ້ເຮັດ. ຊຶ່ງທັງສອງຄົນນີ້ ພວກເຂົາເປັນຜູ້ນຳໃນການກໍ່ສ້າງຫໍຄອຍບາເບວ. ແລະ ພວກເຮົາຍັງໄດ້ເຫັນວິທີທີ່ເຊື້ອສາຍດັ່ງກ່າວນັ້ນໄດ້ຖືກແບ່ງແຍກອອກຈາກກັນແບບໃດ, ໂລກໄດ້ມີການແບ່ງແຍກກັນອອກແບບໃດ, ແລະ ໃນສະໄໝຂອງເປເຣັກ ມີຜູ້ທີ່ຕິດຕາມນິມໂຣດໃນການສ້າງຫໍບາເບວ. ແລະ ຫຼັງຈາກນັ້ນກໍມີຜູ້ທີ່ຄ້າຍຄືກັນກັບສິ່ງທີ່ໂຢກດານໄດ້ເຮັດ. ໂຢກດານທີ່ເປັນຜູ້ທີ່ໄປເລືອກທີ່ຈະເດີນທາງໄປທາງອື່ນ ແລະ ລາວເລືອກໃນທາງຈິດວິນຍານ. ລາວໄດ້ໄປຫາໜັງສືແຫ່ງຊີວິດ, ໜັງສືແຫ່ງລຳດັບວົງຕະກຸນ ແລະ ໂດຍຜ່ານເຊື້ອສາຍຂອງອີເບີ, ພວກເຮົາສາມາດເຫັນໄດ້ວ່າລາວແຍກຕົວເອງອອກຈາກການກໍ່ສ້າງຫໍບາເບວ. ເຖິງແມ່ນວ່າສາຍນັ້ນຈະມີການນະມັດສະການຮູບປັ້ນ ແລະ ກະມີການກະທຳຄວາມຜິດບາບ, ແຕ່ກໍຍັງມີຈຸດປະສົງຂອງພະເຈົ້າເນາະ, ກໍຍັງຢູ່ພາຍໃຕ້ຈຸດປະສົງ ແລະ ເປົ້າໝາຍຂອງພະອົງ, ທີ່ພະອົງຍັງມີຈຸດປະສົງເປົ້າໝາຍໃນການໄຖ່ບາບຂອງພວກເຂົາເຫຼົ່ານັ້ນ. ມັນໄດ້ຖືກສະແດງອອກໂດຍຜ່ານລຳດັບເຊື້ອສາຍ ຫຼື ບັນພະບຸລຸດຂອງພວກເຮົາ. ດັ່ງນັ້ນ, ນັ້ນແມ່ນບົດສະຫຼຸບສັ້ນໆຂອງສິ່ງທີ່ພວກເຮົາໄດ້ສຶກສາໃນອາທິດທີ່ຜ່ານມາເນາະ ພີ່ນ້ອງເນາະ. ໃນມື້ນີ້ພວກເຮົາຈະມາເບິ່ງເພີ່ມເຕີມ, ໂດຍສະເພາະແມ່ນກ່ຽວກັບການພົວພັນກັນລະຫວ່າງບາບິໂລນ ແລະ ອາບຣາຮາມ. ດັ່ງນັ້ນ, ນີ້ແມ່ນເລື່ອງຂອງບາບິໂລນ ແລະ ປະຫວັດສາດແຫ່ງການໄຖ່ບາບ ພາກທີສອງເນາະ. ແລະ ຄຳບັນຍາຍ ພ ວກເຮົາກຳລັງຈະເບິ່ງບາບິໂລນ ແລະ ອັບຣາຮາມ. ສະນັ້ນ ຂ້າພະເຈົ້າຢາກໃຫ້ທຸກຄົນອ່ານໃນພະຄຳພີໂຢຊວຍ ບົດທີ 24 ຂໍ້ທີ 2 ຮ່ວມກັນ. ພະຄຳພີຊົງກ່າວວ່າ, ໂຢຊວຍໄດ້ກ່າວແກ່ຄົນເຫຼົ່ານີ້ວ່າ, ພະເຈົ້າຢາເວ ພະເຈົ້າຂອງຊາດອິດສະຣາເອນໄດ້ກ່າວດັ່ງນີ້, ດົນນານມາແລ້ວ ປູ່ຍ່າຕາຍາຍຂອງພວກເຈົ້າໄດ້ອາໄສຢູ່ທາງຟາກແມ່ນ້ຳເອີຟຣັດພຸ້ນ ແລະ ໄດ້ຂາບໄຫວ້ບັນດາພະອື່ນ. ຜູ້ໜຶ່ງໃນຄົນເຫຼົ່ານັ້ນແມ່ນເຕຣາ ພໍ່ຂອງອັບຣາຮາມ ແລະ ນາໂຮ. ດັ່ງນັ້ນ ໂຢຊວຍຈຶ່ງບອກປະຊາຊົນອິດສະຣາເອນ, ພວກເຂົາໄດ້ອອກມາຈາກປະເທດເອຢິບໂດຍການອົບພະຍົບເປັນເວລາ 40 ປີ. ເປັນເວລາ 40 ປີທີ່ພວກເຂົາເຈົ້າໄດ້ເດີນທາງໄປໃນຖິ່ນແຫ້ງແລ້ງກັນດານ ແລະ ອີກ 16 ປີພວກເຂົາໄດ້ຍຶດເອົາແຜ່ນດິນການາອານ. ແລະ ບັດນີ້ແຜ່ນດິນໄດ້ຖືກແບ່ງແຍກອອກ. ຕອນນີ້ເນາະພີ່ນ້ອງ, ໂຢຊວຍໄດ້ກຳລັງໃຫ້ຂ່າວແກ່ຜູ້ຄົນຫຼາຍຢ່າງກ່ຽວກັບສິ່ງທີ່ພວກເຂົາຕ້ອງໄດ້ຈົດຈຳເອົາໄວ້, ຕ້ອງໄດ້ຈື່ຈຳໄວ້ວ່າ ພວກເຂົາຕ້ອງນະມັດສະການພະເຈົ້າຢ່າງຖືກຕ້ອງ. ຕອນນີ້ເນາະ, ເຈົ້າຢູ່ໃນດິນແດນແຫ່ງຄຳສັນຍາ ແລະ ໂຢຊວຍກໍເວົ້າວ່າ, ດົນນານມາແລ້ວ, ຈາກສະໄໝບູຮານຂອງພໍ່ຂອງເຈົ້າ, ພວກເຂົາຢູ່ນອກແມ່ນ້ຳ. ສະນັ້ນ ນີ້ຈຶ່ງເປັນແມ່ນ້ຳເອີຟຣັດ ແລະ ນີ້ກຳລັງເວົ້າເຖິງດິນແດນເມໂຊໂປເຕເມຍ ແລະ ລາວກຳລັງເວົ້າເຖິງທາຣາ ພໍ່ຂອງອັບຣາຮາມ ແລະ ພວກເຂົາໄດ້ຮັບໃຊ້ພະເຈົ້າອົງອື່ນໆ. ພີ່ນ້ອງເບິ່ງທີ່ເປັນເນື້ອຫາພາຍນອກຈາກພະຄຳພີ, ຄວາມຄິດເຫັນແບບບູຮານຂອງເລື່ອງກ່ຽວກັບພະຄຳປະຖົມມະການ. ພີ່ນ້ອງຮູ້ບໍ່ວ່າ ພວກເຮົາບໍ່ສາມາດເຊື່ອໄດ້ວ່າມັນເປັນພະຄຳຂອງພະເຈົ້າ, ແຕ່ຄຳຄິດເຫັນໃນສະໄໝບູຮານໄດ້ອະທິບາຍວ່າ ເທຣາ ຕົວຈິງແລ້ວແມ່ນຜູ້ສ້າງຮູບເຄົາລົບ. ລາວດຳລົງຊີວິດດ້ວຍການຂາຍຮູບປັ້ນ ແລະ ເຮົາກໍບໍ່ຮູ້ວ່າແທ້ຈິງແລ້ວລາວເຮັດແບບນັ້ນແທ້ຫຼືບໍ່. ແຕ່ພະຄຳພີບອກຢ່າງແບບຊັດເຈນເລີຍວ່າ ລາວເຊື່ອໃນພະເຈົ້າອົງອື່ນ, ລາວໄດ້ຮັບໃຊ້ພະອື່ນ ແລະ ສິ່ງເຫຼົ່ານີ້ແມ່ນຮູບເຄົາລົບ. ດັ່ງນັ້ນ ເຮົາຈະມາເບິ່ງກັນວ່າ ສິ່ງນີ້ໝາຍຄວາມວ່າແນວໃດໃນຊີວິດຂອງອັບຣາຮາມ. ໃນມື້ນີ້ເນາະ, ພວກເຮົາຈະມາຮຽນຮູ້ກ່ຽວກັບວ່າ ຊີວິດການເດີນທາງຂອງອັບຣາຮາມ ກໍຄືເຮົາຈະສາມາດສະຫຼຸບງ່າຍໆໃນພາບນີ້ເລີຍເນາະພີ່ນ້ອງ. ໃນທີ່ນີ້ພວກເຮົາມີຮູບພາບຂອງເມໂຊໂປເຕເມຍເນາະ, ໃນແຜນທີ່ ໃນແຜ່ນດິນໂລກ ແມ່ນຢູ່ໝ່ອງນີ້ເນາະ ແລະ ນີ້ແມ່ນບ່ອນທີ່ອັບຣາຮາມເກີດພີ່ນ້ອງ. ດັ່ງນັ້ນໃນພະຄຳພີທຸກຄັ້ງທີ່ມັນໄດ້ບອກວ່າການເກີດ ຫຼືວ່າເວົ້າກ່ຽວກັບຊາວແຄນເດຍເນາະ, ແຄນເດຍ ຫຼືວ່າການຊົງເອີ້ນເນາະ, ສິ່ງເຫຼົ່ານີ້ເອີ້ນວ່າຂໍ້ມູນພີ່ນ້ອງ. ມັນເວົ້າກ່ຽວກັບພາກພື້ນທີ່ຢູ່ຈຸດນີ້ເນາະ ແລະ ເວົ້າງ່າຍໆກໍຄື ເວົ້າງ່າຍໆອີກອັນໜຶ່ງກໍຄື ແມ່ນການເອີ້ນບາບິໂລນໃນອີກຮູບແບບໜຶ່ງ. ສະນັ້ນນີ້ຈຶ່ງເປັນທີ່ຕັ້ງແຫ່ງທຳອິດແຫ່ງໜຶ່ງຂອງຊາວບາບິໂລນ. ນີ້ແມ່ນບ່ອນທີ່ອັບຣາຮາມ ແລະ ພໍ່ຂອງລາວໄດ້ອາໄສຢູ່. ແນ່ນອນ ນີ້ແມ່ນແມ່ນ້ຳຢູເຟຣຕິສເນາະ ພີ່ນ້ອງ, ໂຕນີ້ແມ່ນແມ່ນ້ຳຢູເຟຣຕິສ ແລະ ພວກເຮົາເຫັນໃນຊີວິດຂອງອັບຣາຮາມວ່າ ລາວໄດ້ຖືກເອີ້ນຈາກໂລກ ແລະ ລາວກັບຄອບຄົວຂອງລາວ ທີ່ນຳພາໂດຍທາຣາ. ແທ້ຈິງແລ້ວລາວໄດ້ຍ້າຍໄປເຮຣັສ ແລະ ຈາກຮາໂອລານ ອັບຣາຮາມໄດ້ຖືກເອີ້ນອີກເທື່ອໜຶ່ງ. ດັ່ງນັ້ນ ຕອນທີ່ເພິ່ນໄດ້ຍ້າຍໄປແຜ່ນດິນການາອານ, ພວກເຮົາເບິ່ງຕາມແຜນທີ່ງ່າຍໆໂຕນີ້, ເຫັນພາບລວມຂອງການເດີນທາງຊີວິດຂອງອັບຣາຮາມ ຈາກບ່ອນທີ່ລາວເກີດໄປຫາບ່ອນທີ່ພະເຈົ້ານຳພາລາວ ແລະ ໃນທີ່ສຸດເນາະ ລາວໄດ້ຖືກຝັງໄວ້ຢູ່ຈຸດໃດ? ຈາກແຜ່ນດິນໂລກ ຮາໂອລານເນາະ ສູ່ຍາດຕິພີ່ນ້ອງຂອງລາວ ແລະ ໃຫ້ເຮົາມາລອງສຶກສາຂະບວນການນີ້ໂດຍມີລາຍລະອຽດນຳກັນວ່າມັນເປັນແບບໃດ. ຈຸດສຳຄັນອັນດັບທີໜຶ່ງ ພວກເຮົາກຳລັງຈະເບິ່ງການເອີ້ນ ຫຼືວ່າການຊົງເອີ້ນຂອງພະຜູ້ເປັນເຈົ້າກັບອັບຣາຮາມ ໃນຄັ້ງທຳອິດວ່າເປັນແບບໃດ. ການເອີ້ນຄັ້ງທຳອິດຂອງອັບຣາຮາມໃນພາບລວມແມ່ນຕອນທີ່ລາວຖືກເອີ້ນຈາກແຜ່ນດິນໂລກໄປສູ່ແຜ່ນດິນຄານາອານເນາະ. ສະນັ້ນ ພະເຈົ້າຈຶ່ງກ່າວວ່າ ຈົ່ງອອກຈາກບ່ອນນີ້ ແລະ ໄປທີ່ດິນແດນທີ່ເຮົາຈະ ສະແດງໃຫ້ເຈົ້າເຫັນ ແລະ ສ່ວນໜຶ່ງແມ່ນການເດີນທາງຈາກແຜ່ນດິນໂລກໄປຫາຮາຣາມ. ຕອນນີ້ເນາະພີ່ນ້ອງ, ພວກເຮົາສາມາດເຫັນເຫດການນີ້ເກີດຂຶ້ນໃນພະທຳປະຖົມມະການບົດທີ 11 ຂໍ້ທີ 26 ຫາ 32 ແລະ ສິ່ງທີ່ຂ້າພະເຈົ້າຢາກຈະເນັ້ນຢ້ຳອີກສາມຂໍ້ເນາະ ກໍຄືຢູ່ໃນຂໍ້ທີ 27 ຂໍ້ທີ 31 ແລະ ຂໍ້ທີ 32. ດັ່ງນັ້ນ ຖ້າພວກເຮົາເບິ່ງທີ່ປະຖົມມະການບົດທີ 11 ຂໍ້ທີ 27 ໄດ້ຊົງກ່າວວ່າ ຕໍ່ໄປນີ້ແມ່ນເຊື້ອສາຍຂອງເຕຣາ. ດັ່ງນັ້ນນີ້ແມ່ນຜູ້ໃຫຍ່ທັງໝົດຂອງເຕຣາ. ສະນັ້ນມັນບໍ່ກ່ຽວຫຍັງກັບອັບຣາຮາມເລີຍ ໃນສະເພາະຂໍ້ໂຕນີ້ເນາະ. ໃນຄວາມເປັນຈິງແລ້ວພີ່ນ້ອງ ພະຄຳພີໄດ້ບອກກ່ຽວກັບເຊື້ອສາຍຂອງເຕຣາ ແລະ ເຕຣາເປັນພໍ່ຂອງອັບຣາຮາມ, ເປັນທັງພໍ່ຂອງນາໂຮ ແລະ ພໍ່ຂອງຮາຣານ. ດັ່ງນັ້ນ ໂດຍການເນັ້ນໜັກໃສ່ເຊື້ອສາຍຂອງເຕຣາເນາະ, ນັ້ນແມ່ນສິ່ງທີ່ພະຄຳພີຂໍ້ນີ້ໄດ້ເນັ້ນຢ້ຳ. ເຕຣາເປັນຜູ້ນຳທາງກາຍະພາບທີ່ມີການເຄື່ອນຍ້າຍຈາກບ່ອນກຳເນີດທີ່ຢູ່ໃນເມືອງອູເຣ ແລະ ໃນຂໍ້ທີ 31 ໄດ້ບອກວ່າ ເຕຣາພາອັບຣາຮາມລູກຊາຍຂອງຕົນ ແລະ ໂລດລູກຊາຍຂອງຮາຣານຫຼານຂອງຕົນ ໜີໄປຈາກເມືອງອູເຣໃນບາບິໂລນ. ເພິ່ນຍັງພາຊາຣາຍລູກໃພ້ຂອງຕົນໜີໄປພ້ອມ ເພື່ອຈະເຂົ້າໄປອາໄສຢູ່ໃນການາອານ. ພວກເຂົາໄດ້ເດີນທາງມາຮອດເມືອງຮາຣານ ແລະ ຕັ້ງຖິ່ນຖານຢູ່ທີ່ນັ້ນ. ສະນັ້ນ ພີ່ນ້ອງ ໃຫ້ພວກເຮົາມາເບິ່ງເພີ່ມເຕີມໃນຂໍ້ທີ 31 ເນາະ. ຫົວຂໍ້ຫຼັກຂອງບົດເລື່ອງທັງໝົດຕອນນີ້ແມ່ນເຕຣາ. ຕົວລະຄອນຫຼັກຂອງບົດຄວາມໂຕນີ້ແມ່ນເຕຣາ. ເຕຣາ ລາວໄດ້ເຮັດຫຍັງພີ່ນ້ອງ? ລາວໄດ້ນຳຮາຣາມເນາະ ລູກຊາຍຂອງລາວ ແມ່ນບໍ່? ຮາຣາມແມ່ນລູກຊາຍຂອງເຕຣາ, ໂລດແມ່ນລູກຊາຍຂອງຮາຣານ ເປັນຫຼານຊາຍຂອງອັບຣາຮາມ. ເຕຣາຕົວລະຄອນເອກ ແລະ ໂລດເປັນຫຼານຊາຍຂອງຊາຣາຍ. ດັ່ງນັ້ນ ພີ່ນ້ອງ ຂໍ້ພະຄຳພີທັງໝົດນີ້ ຕົວຈິງແລ້ວນະແມ່ນຈຸດສູນກາງກ່ຽວກັບຄວາມຢ້ານກົວ. ມັນເປັນພະຍານເຖິງຄວາມຢ້ານກົວທາງກາຍະພາບທີ່ນຳພາການເຄື່ອນພົນອອກຈາກແຜ່ນດິນໂລກ ແລະ ເປັນຈຸດເລີ່ມຕົ້ນຂອງການເດີນທາງເຂົ້າໄປສູ່ດິນແດນການາອານ. ແລະ ສິ່ງນີ້ເປັນພະຍານເຖິງຄວາມເລິກເຊິ່ງຂອງອັບຣາຮາມໃນເຮືອນຂອງຕາຣາ. ພວກເຮົາຈະມາສຶກສາເລື່ອງນີ້ໃນພາຍຫຼັງ, ເຮົາຈະມາລົງລາຍລະອຽດໃນພາຍຫຼັງເນາະ. ແຕ່ວ່າຄວາມຄິດທີ່ອັບຣາຮາມອອກຈາກບ້ານພໍ່ຂອງລາວໄປສູ່ວັດທະນະທຳໃໝ່ໃນສະໄໝນັ້ນ ເປັນແນວຄວາມຄິດທີ່ບໍ່ອາດເປັນໄປໄດ້ເລີຍ. ມັນເປັນແນວຄວາມຄິດທີ່ເຮັດໄດ້ຍາກຫຼາຍພີ່ນ້ອງ. ເຖິງແມ່ນວ່າໃນພະຄຳປະຖົມມະການ ໂດຍສະເພາະແມ່ນບົດທີ 11 ຂໍ້ທີ 31 ບອກພວກເຮົາວ່າ ພວກເຮົາສາມາດເຫັນໄດ້ວ່າເຕຣາຕົວຈິງແມ່ນຜູ້ທີ່ຢູ່ເໜືອລາຮາມ ແລະ ເຕຣາໃນແງ່ຂອງການເງິນ ລາວເປັນຜູ້ນຳຂອງການເຄື່ອນພົນອອກຈາກໂລກ ແມ່ນບໍ່? ລາວເປັນຜູ້ນຳໃນການອົບພະຍົບເຂົ້າໄປສູ່ດິນແດນຄານາອານ. ແຕ່ດັ່ງທີ່ພວກເຮົາຮູ້ວ່າ ເຕຣາບໍ່ໄດ້ເຮັດໃຫ້ມັນເປັນໄປໃນແຜ່ນດິນຄານາອານ. ໃນຂໍ້ທີ 32 ບອກວ່າ ເຕຣາຕາຍຢູ່ທີ່ເມືອງຮາຣານນີ້ ເມື່ອເພິ່ນອາຍຸໄດ້ 205 ປີໃນແຜ່ນດິນຄານາອານ. ບັດນີ້ໃຫ້ພວກເຮົາມາເບິ່ງວ່າ ເປັນຫຍັງຈຶ່ງເປັນສິ່ງທີ່ສຳຄັນໃນສ່ວນທຳອິດຂອງເລື່ອງກ່ຽວກັບເລື່ອງຂອງອັບຣາຮາມ. ຖ້າພວກເຮົາໄປເບິ່ງໃນພະຄຳພີໃໝ່ເນາະ, ທຸກສິ່ງທຸກຢ່າງເກີດຂຶ້ນແບບໃດ? ແລະ ດັ່ງທີ່ພວກເຮົາຮູ້ໃນພະທຳກິດຈະການບົດທີ 7 ນີ້ແມ່ນຄຳເທດສະໜາພະຍານເນາະ ຂອງສະເຕຟາໂນ. ສະເຕຟາໂນລາວກຳລັງຈະຖືກກ້ອນຫີນຂວ້າງໃສ່ແມ່ນບໍ່? ເພາະວ່າຄຳພະຍານ ຫຼືວ່າຄຳເທດສະໜາທີ່ລາວໄດ້ເວົ້າກັບຜູ້ຄົນ. ແຕ່ລາວໄດ້ເລີ່ມຕົ້ນແນວໃດພີ່ນ້ອງ? ຢູ່ໃນຂໍ້ທີ 2 ບອກວ່າ ລາວເວົ້າວ່າ ພີ່ນ້ອງ ແລະ ພວກຍາພໍ່ທັງຫຼາຍເອີຍ, ຂໍໂຜດຟັງຂ້ານ້ອຍກ່າວເຖີດ. ພະເຈົ້າແຫ່ງສະຫງ່າລາສີໄດ້ປາກົດແກ່ອັບຣາຮາມ, ບັນພະບຸລຸດຂອງເຮົາ, ເມື່ອເພິ່ນຍັງຢູ່ທີ່ເມໂຊໂປຕາເມຍ, ກ່ອນທີ່ເພິ່ນໄດ້ໄປອາໄສຢູ່ໃນເມືອງຮາຣານ, ໂດຍກ່າວແກ່ເພິ່ນວ່າ, ເຈົ້າຈົ່ງອອກບ້ານເກີດເມືອງນອນ ແລະ ຍາດຕິພີ່ນ້ອງຂອງເຈົ້າ, ແລ້ວໃຫ້ເຈົ້າໄປສູ່ດິນແດນທີ່ເຮົາຈະສະແດງໃຫ້ເຈົ້າໄດ້ເຫັນ. ດັ່ງນັ້ນ ອາບຣາຮາມຈຶ່ງອອກຈາກດິນແດນຂອງຊາວເຄນເດຍ ແລະ ໄດ້ໄປອາໄສຢູ່ໃນເມືອງຮາຣານ. ຫຼັງຈາກທີ່ພໍ່ຂອງອາບຣາຮາມຕາຍແລ້ວ, ພະເຈົ້າກໍໄດ້ໃຫ້ເພິ່ນຍົກຍ້າຍອອກຈາກທີ່ນັ້ນມາສູ່ເມືອງນີ້, ຄືບ່ອນທີ່ພວກເຈົ້າອາໄສຢູ່ໃນທຸກວັນນີ້. ດັ່ງນັ້ນເນາະ, ນີ້ຄືການສະຫຼຸບສິ່ງທີ່ພວກເຮົາໄດ້ທົບທວນກັນມາເຖິງຕອນນີ້ ໂດຍມີລາຍລະອຽດເບື້ອງຕົ້ນບາງຢ່າງ. ແຕ່ໃນຂະນະທີ່ອາບຣາຮາມຢູ່ໃນ ເນາະ ຢູ່ໃນໂລກຂອງຊາວແຄນເດຍ, ພະເຈົ້າໄດ້ປາກົດແກ່ເພິ່ນວ່າ, ຈົ່ງໜີຈາກປະເທດຂອງເຈົ້າ ແລະ ພີ່ນ້ອງຂອງເຈົ້າໄປທີ່ແຜ່ນດິນນັ້ນ. ເຮົາຈະສະແດງໃຫ້ເຈົ້າເຫັນວ່າລາວໄດ້ຈາກໄປ ຫຼື ລາວ ຫຼື ຊາວໂກລົມເບຍ ໄປຕັ້ງຖິ່ນຖານຢູ່ເມືອງຮາຣານ. ບັດນີ້ສັງເກດເຫັນວ່າ ໃນເວລານີ້ເນາະພີ່ນ້ອງ, ລາວບໍ່ໄດ້ເວົ້າວ່າ ອອກຈາກປະເທດຂອງເຈົ້າ ແລະ ຍາດພີ່ນ້ອງຂອງເຈົ້າ ແລະ ເຮືອນພໍ່ຂອງເຈົ້າ. ພີ່ນ້ອງເຫັນບໍ່ວ່າໃນເວລານີ້ນະ ເຕຣາກັບອາບຣາຮາມ ພວກເຂົາເຈົ້າຍັງຢູ່ຮ່ວມກັນເນາະ, ທັງສອງຄົນຍັງຢູ່ຮ່ວມກັນ. ດັ່ງນັ້ນ ເຕຣາແທ້ຈິງແລ້ວນະ ລາວອອກຈາກເນາະ ອອກຈາກ ຫຼືວ່າລາວອົບພະຍົບອອກຈາກເມືອງອູເຣຂອງຊາວແຄນເດຍ ແລະ ເຂົ້າໄປໃນຮາຣານເນາະ. ຕອນນີ້ນະ ອາບຣາຮາມເປັນຜູ້ທີ່ໄດ້ເຫັນພະເຈົ້າແທ້ໆ ພີ່ນ້ອງ. ສະນັ້ນ ເຮົາຈຶ່ງສາມາດເຂົ້າໃຈໄດ້ວ່າ ອາບຣາຮາມ ແລະ ທາຣາມີຄວາມສຳພັນທີ່ດີພໍສົມຄວນ. ດັ່ງນັ້ນ ອາບຣາຮາມສາມາດບອກທາຣາກ່ຽວກັບການເປີດເຜີຍທີ່ລາວໄດ້ຮັບຈາກອົງພະຜູ້ເປັນເຈົ້າ ແລະ ເຂົາເຈົ້າທັງສອງກໍໄດ້ມີການອົບພະຍົບໄປນຳກັນ. ແລະ ສິ່ງທີ່ອາບຣາຮາມເຫັນໃນພະທຳກິດຈະການ ໄດ້ບອກພວກເຮົາວ່າ ພະເຈົ້າແຫ່ງສະຫງ່າລາສີໄດ້ປາກົດແກ່ອາບຣາຮາມ ບັນພະບຸລຸດຂອງພວກເຮົາ. ເນາະ ໃນຈຸດນີ້ພີ່ນ້ອງ, ການສະແດງອອກກໍຄືແມ່ນພະເຈົ້າແຫ່ງສະຫງ່າລາສີ. ໃນພາສາກຣີກ ຄຳວ່າໂດຮາ ມັນຖືກສະກົດດ້ວຍ X ແຕ່ມັນມີສຽງ H ຫຼາຍກວ່າເນາະ. ສະນັ້ນພາສາກຣີກ ໂດຮາ ມັນໝາຍຄວາມວ່າສະຫງ່າລາສີ, ກຽດສັກສີ, ຄວາມສະຫງ່າງາມ, ບາລະມີ. ດັ່ງນັ້ນ ສິ່ງທີ່ອາບຣາຮາມເຫັນເປັນສິ່ງທີ່ບໍ່ໜ້າເຊື່ອເລີຍເນາະ. ມັນເປັນສິ່ງທີ່ບໍ່ອາດຈະອະທິບາຍໄດ້, ບໍ່ສາມາດອະທິບາຍໄດ້ໂດຍສິ່ງໃດສິ່ງໜຶ່ງໃນໂລກນີ້. ໃນເວລາທີ່ຄຳວ່າໂດຮາສ ຖືກໃຊ້ໃນພາສາກຣີກ ມັນເວົ້າກ່ຽວກັບວ່າສະຫງ່າລາສີເນາະ, ມັນເວົ້າກ່ຽວກັບຄວາມທີ່ມີສະຫງ່າລາສີ, ມີຄວາມງົດງາມ, ມີຄວາມສະຫງ່າງາມ. ນັ້ນແມ່ນຄຸນລັກສະນະໃນຕົວຂອງມັນເອງເນາະ. ສະນັ້ນມັນບໍ່ແມ່ນວ່າພະເຈົ້າໄດ້ເຮັດບາງສິ່ງບາງຢ່າງ ແລະ ນັ້ນເປັນເຫດຜົນທີ່ພະອົງມີລິດອຳນາດຍິ່ງໃຫຍ່. ມັນບໍ່ແມ່ນວ່າ ໂອ້ ມະນຸດທັງຫຼາຍເຮັດໃຫ້ພະເຈົ້າມີສະຫງ່າລາສີ. ມັນບໍ່ເປັນແບບນັ້ນ ເພາະວ່າພະເຈົ້າມີສະຫງ່າລາສີຢູ່ໃນຕົວຂອງພະອົງເອງ. ສະຫງ່າລາສີນັ້ນອອກມາຈາກຕົວຂອງອົງພະຜູ້ເປັນເຈົ້າເອງ. ແລະ ນັ້ນແມ່ນສິ່ງທີ່ພະເຈົ້າໄດ້ສະແດງໃຫ້ກັບອາບຣາຮາມໄດ້ເຫັນ. ດັ່ງນັ້ນ ຖ້າເຮົາເບິ່ງຢູ່ໃນພະທຳເຮັບເລີ ບົດທີ 11 ຂໍ້ທີ 6 ມັນໄດ້ບອກວ່າແນວໃດພີ່ນ້ອງ? ມັນໄດ້ບອກວ່າ ດ້ວຍວ່າຜູ້ທີ່ໄດ້ເຂົ້າມາເຝົ້າພະເຈົ້າໄດ້ນັ້ນ ຕ້ອງເຊື່ອວ່າພະອົງຊົງມີພະຊົນຢູ່ ແລະ ພະອົງຊົງເປັນຜູ້ປະທານລາງວັນໃຫ້ແກ່ຜູ້ທີ່ສະແຫວງຫາພະອົງ. ໃນພະທຳອົບພະຍົບ ບົດທີ 3 ຂໍ້ທີ 14 ບອກວ່າ ໃນເວລາທີ່ພະເຈົ້າໄດ້ປາກົດຕົວຕໍ່ໂມເຊ, ພະເຈົ້າໄດ້ກ່າວຕໍ່ໂມເຊວ່າ ເຮົາເປັນຜູ້ເຮົາເປັນ. ເຈົ້າຈົ່ງບອກຊາວອິດສະຣາເອນດັ່ງນີ້, ຜູ້ທີ່ເອີ້ນຊື່ວ່າເຮົາເປັນ ສົ່ງຂ້ອຍມາຫາພວກເຈົ້າ. ສະນັ້ນ ພີ່ນ້ອງ, ພະເຈົ້າອົງນີ້ຈຶ່ງຊົງສະຖິດຢູ່ໃນເວລານີ້. ເມື່ອກ່າວວ່າພະເຈົ້າແຫ່ງສະຫງ່າລາສີໄດ້ປາກົດຂຶ້ນ, ຄຳສັບໃນພາສາກຣີກສຳລັບຄຳວ່າປາກົດຕົວແມ່ນ Polporo. ມັນໝາຍຄວາມວ່າ ການເຫັນ, ການຮັບຮູ້, ປະສົບການ, ການໄດ້ແຍກໄດ້ເນາະ, ການແຍກແຍະສິ່ງຕ່າງໆໄດ້, ຄວາມເຂົ້າໃຈເນາະ ແລະ ນີ້ບໍ່ແມ່ນພຽງແຕ່ເປັນສິ່ງທີ່ຕາທາງກາຍະພາບຂອງເຮົາ, ສິ່ງທີ່ທ່ານເຫັນທາງຕາເນື້ອຂອງເຮົາເທົ່ານັ້ນ, ແຕ່ນີ້ແມ່ນກ່ຽວກັບສິ່ງທີ່ທ່ານມີຄວາມເຂົ້າໃຈຈາກຂ້າງໃນຂອງຕົວທ່ານ. ດັ່ງນັ້ນ ບໍ່ວ່າຈະເປັນທາງດ້ານຮ່າງກາຍຂອງພີ່ນ້ອງ ທີ່ພີ່ນ້ອງເຫັນບາງສິ່ງບາງຢ່າງ ຫຼື ບໍ່ເຫັນກໍຕາມ, ສິ່ງທີ່ສຳຄັນແມ່ນຄວາມໝາຍທີ່ທ່ານໄດ້ຮັບຈາກປະສົບການນັ້ນ ທີ່ອອກມາຈາກຂ້າງໃນຂອງຕົວທ່ານໃນການຮັບຮູ້ສິ່ງຕ່າງໆນັ້ນ. ດັ່ງນັ້ນ ໃນພາສາອັງກິດເນາະ ພວກເຮົາມີສຳນວນເນາະ, ພວກເຮົາມີສຳນວນນັ້ນ ແລະ ໃນເວລາທີ່ການຢາກອະທິບາຍເນາະ ບາງສິ່ງບາງຢ່າງທີ່ພວກທ່ານເຫັນ ຫຼືວ່າພວກທ່ານເຂົ້າໃຈເນາະ, ພວກທ່ານຈະມັກໃຊ້ຄຳວ່າ ອໍ ອາ ເອີ ແມ່ນໄດ໋ເນາະ ເນາະ. ຈະມີຫຼາຍຄຳສັບທີ່ສາມາດສະແດງອອກເຖິງພຶດຕິກຳຂອງຕົວພວກເຮົາ ໃນຄວາມຮັບຮູ້ ໃນຄວາມເຂົ້າໃຈ ໃນການຕະໜັກຮູ້ ຕື່ນຮູ້ສິ່ງໃດສິ່ງໜຶ່ງເກີດຂຶ້ນເນາະ. ຊຶ່ງໃນແຕ່ລະບ່ອນ ແຕ່ລະແຫ່ງ ແຕ່ລະພາສາກໍໃຊ້ຄຳເວົ້າທີ່ແຕກຕ່າງກັນໄປ. ໃນປັດຈຸບັນນີ້ເນາະພີ່ນ້ອງ, ຮູບແບບທີ່ແນ່ນອນທີ່ມັນໃຊ້ໃນເວລາທີ່ມີການເທສະນາ ສະເຕຟາໂນໃຊ້ຜິດໄປເນາະ, ນັ້ນຄືຄຳວ່າ ອອກເດ ອອກເດ. ສະນັ້ນມັນມີການປ່ຽນແປງຮູບແບບໜ້ອຍໜຶ່ງເນາະ ຢູ່ໃນຈຸດນີ້. ມັນແມ່ນຢູ່ໃນກາລະອະດີດ ຫຼືວ່າເປັນອະດີດຕະການ ທີ່ຊີ້ບອກວ່າຕົວການສຳຄັນ ບຸກຄົນທີສາມ. ດັ່ງນັ້ນມັນໝາຍຄວາມວ່າແນວໃດພີ່ນ້ອງ? ດັ່ງນັ້ນບຸກຄົນທີສາມແມ່ນເວົ້າກ່ຽວກັບພະເຈົ້າ. ພວກເຮົາກຳລັງພະຍາຍາມເຂົ້າໃຈພະເຈົ້າດັ່ງທີ່ພະອົງເປັນ ແມ່ນບໍ່? ດັ່ງນັ້ນ ຈາກທັດສະນະຂອງພວກເຮົາ ແນ່ນອນ ມັນເປັນບຸກຄົນທີສາມ ແຕ່ມັນເປັນຕົວການທີ່ສຳຄັນເນາະ. ດັ່ງນັ້ນ ພະເຈົ້າບໍ່ໄດ້ເຮັດເນາະ, ພະອົງບໍ່ໄດ້ເຮັດຫຍັງໂດຍສະເພາະເພື່ອສະແດງຕົວເອງ, ຕົວຂອງພະອົງເອງ. ມັນໝາຍເຖິງການທີ່ພວກເຮົາກັບໄປຫາຄຳວ່າ ໂດຮາສ ເນາະ, ໂດຮາສ. ພະເຈົ້າພຽງແຕ່ພະອົງເປັນ, ບໍ່ມີຫຍັງອີກທີ່ຈະເຮັດໃຫ້ພະອົງຕ້ອງສຳແດງ ຫຼືວ່າຕ້ອງໃຫ້ພະອົງເຮັດເພື່ອສະແດງຄວາມເປັນພະອົງ. ບໍ່ມີຫຍັງແທ້ໆທີ່ພວກເຮົາສາມາດເຮັດໄດ້. ບໍ່ມີຫຍັງທີ່ມະນຸດນີ້ສາມາດທີ່ຈະສະແດງຄວາມເປັນພະເຈົ້າອອກມາ ເພາະພະອົງເປັນ, ພະອົງເປັນຜູ້ທີ່ພະອົງເປັນ. ແຕ່ພະເຈົ້າຊົງເປັນຢູ່ແລ້ວ ແມ່ນບໍ່ພີ່ນ້ອງ? ແລະ ຊົງສະຖິດຢູ່ໃນລັກສະນະອັນສະຫງ່າງາມຂອງພະອົງ ທີ່ພະເຈົ້າຊົງເປີດເຜີຍແກ່ອາບຣາຮາມ ແລະ ອາບຣາຮາມຕົກໃຈຫຼາຍ ແມ່ນບໍ່? ລາວຄືກັນກັບວ່າ ໂອ້ ຂ້ອຍເຫັນວ່າພະເຈົ້າແມ່ນໃຜ, ຂ້ອຍເຂົ້າໃຈວ່າພະເຈົ້າແມ່ນໃຜ. ພະອົງມີຄວາມສະຫງ່າງາມກວ່າສິ່ງທີ່ພວກເຮົາສາມາດເຂົ້າໃຈໃນເມືອງອູເຣຂອງຊາວຄາເດຍໄດ້ ແລະ ພະເຈົ້າອົງນີ້ແຕກຕ່າງຈາກຮູບເຄົາລົບທຸກຮູບແບບ. ຄວາມເຂົ້າໃຈໃດໆກ່ຽວກັບພະເຈົ້າທີ່ຢູ່ໃນອານານິຄົມ ຫຼືວ່າໃນຍຸກສະໄໝນັ້ນ, ໃນເວລານັ້ນ ແມ່ນແຕກຕ່າງຈາກສິ່ງທີ່ບາບິໂລນສາມາດນຳສະເໜີໄດ້. ມັນແຕກຕ່າງໄປໝົດທຸກຢ່າງ ເພາະພະເຈົ້າຊົງເປັນຄວາມສະຫງ່າງາມໃນແບບຂອງພະອົງເອງ. ຕອນນີ້ເນາະພີ່ນ້ອງ, ເພື່ອເຂົ້າໃຈວ່າເປັນຫຍັງເລື່ອງນີ້ຈຶ່ງເປັນສິ່ງທີ່ສຳຄັນຢູ່ໃນພະທຳກິດຈະການ, ໂດຍສະເພາະໃນການເທສະນາຂອງສະເຕຟາໂນ, ພວກເຮົາຕ້ອງເຂົ້າໃຈສະພາບການຂອງຄຳເທສະນາຂອງສະເຕຟາໂນເນາະ. ດັ່ງທີ່ພວກເຮົາຮູ້, ສະເຕຟາໂນລາວເປັນຜູ້ຊ່ວຍສິດຍາພິບານ ແລະ ລາວໄດ້ຖືກເລືອກໂດຍສາສະນະຈັກ ເພື່ອໃຫ້ຮັບໃຊ້ປະຊາຊົນ ແລະ ລາວມີອຳນາດໃນພະວິນຍານເນາະ. ລາວຮູ້ວ່າລາວກຳລັງເວົ້າເຖິງສິ່ງໃດ ແມ່ນບໍ່? ລາວມີຄວາມກະຕືລືລົ້ນໃນພະເຈົ້າ. ລາວຕ້ອງການ ຊ່ວຍກອບກູ້ຈິດວິນຍານຂອງຜູ້ຄົນຈຳນວນຫຼາຍ ແລະ ລາວອອກໄປປະກາດຂ່າວປະເສີດ, ລາວຮັບໃຊ້ດ້ວຍຄວາມກະຕືລືລົ້ນ. ແນ່ນອນ, ຊາວຢິວໃນສະໄໝນັ້ນ ພວກເຂົາບໍ່ມັກລາວ, ເພາະວ່າພວກເຂົາຮູ້ສຶກວ່າລາວເວົ້າຕໍ່ຕ້ານສາສະໜາຂອງພວກເຂົາ. ດັ່ງນັ້ນ, ພວກເຂົາຈຶ່ງນຳລາວໄປດຳເນີນຄະດີ. ໃນພະທຳກິດຈະການບົດທີ 6 ຂໍ້ທີ 13 ຫາ 14 ໄດ້ເວົ້າເຖິງເລື່ອງນີ້ວ່າແນວໃດພີ່ນ້ອງ? ແລ້ວພວກເຂົາກໍນຳເອົາພະຍານບໍ່ຈິງມາກ່າວວ່າ, ຊາຍຄົນນີ້ເວົ້າຕໍ່ສູ້ພະວິຫານອັນສັກສິດ ແລະ ກົດບັນຍັດຢ່າງບໍ່ຢຸດຢັ້ງ. ພວກເຮົາໄດ້ຍິນຄົນນີ້ເວົ້າວ່າ ເຢຊູໄທນາຊາເຣັດຈະທຳລາຍພະວິຫານຫຼັງນີ້ ແລະ ຈະປ່ຽນແປງທຳນຽມທີ່ໂມເຊໄດ້ໃຫ້ໄວ້ແກ່ພວກເຮົາ. ດັ່ງນັ້ນ, ສິ່ງທີ່ເປັນຄວາມກັງວົນໃຈຂອງຊາວຢິວທີ່ເວົ້າກ່ຽວກັບສະຖານທີ່ນີ້ເນາະ, ປະເພນີຫຼາຍຢ່າງທີ່ຊາວຢິວໃນສະໄໝນັ້ນໄດ້ຍຶດໝັ້ນ. ເຂົາເຈົ້າເວົ້າວ່າສະເຕຟາໂນກຳລັງເວົ້າຕໍ່ຕ້ານພວກເຂົາ ແລະ ຢູ່ໃນພະທຳກິດຈະການບົດທີ 7 ເນາະ ຂໍ້ 1 ບອກວ່າ, ແລ້ວມະຫາປຸໂຣຫິດກໍຖາມສະເຕຟາໂນວ່າ, ເລື່ອງນີ້ເປັນຄວາມຈິງແທ້ບໍ່? ດັ່ງນັ້ນ, ສິ່ງທີ່ເປັນບັນຫາເນາະ, ພວກເຮົາເວົ້າກ່ຽວກັບຄວາມກັງວົນໃຈຂອງຊາວຢິວ ກ່ຽວກັບກົດບັນຍັດ ແລະ ພະວິຫານ ແລະ ນີ້ແມ່ນບັນຫາເນາະ. ພວກເຂົາເຈົ້າໄດ້ເອົາກົດບັນຍັດມາອ້າງ. ແທ້ຈິງແລ້ວນະ, ພວກເຂົາບໍ່ສາມາດເຫັນຈຸດປະສົງການໄຖ່ທີ່ຢູ່ເບື້ອງຫຼັງຂອງກົດບັນຍັດນັ້ນ, ພີ່ນ້ອງ. ມັນກາຍເປັນເອກະສານ, ມັນກາຍເປັນປະເພນີ, ບໍ່ໄດ້ເປັນພະຍານເຖິງພະຄຸນຂອງພະເຈົ້າ. ແຕ່ສຳລັບພວກເຂົາ, ມັນເປັນເລື່ອງຂອງຄວາມພູມໃຈ. ພະວິຫານນີ້ແມ່ນເຮືອນຂອງພະເຈົ້າ. ແລະ ດັ່ງນັ້ນ ຄົນຢິວຈຶ່ງມີຄວາມກັງວົນໃຈຫຼາຍຕໍ່ເລື່ອງທາງກາຍະພາບ. ເຂົາເຈົ້າຄິດວ່າພະເຈົ້າຢູ່ໃນພະວິຫານທາງກາຍະພາບນັ້ນ ຕາມກົດບັນຍັດ ແລະ ພວກເຂົາມີຄວາມກັງວົນໃຈກ່ຽວກັບການກະທຳທາງດ້ານກາຍະພາບ ແລະ ນີ້ແມ່ນການບູຊາຮູບເຄົາລົບຢ່າງແທ້ຈິງ, ພີ່ນ້ອງ. ມັນບໍ່ແຕກຕ່າງຫຍັງກັນເລີຍ ຈາກຄວາມເຊື່ອທີ່ບໍ່ຖືກຕ້ອງຂອງພວກນອກຮີດໃນເວລານັ້ນເນາະ. ມັນເກືອບຄືກັນ. ເນື້ອໃນຕົວຈິງອາດຈະມີຄວາມແຕກຕ່າງກັນ, ແຕ່ຄວາມເຊື່ອແມ່ນມີການປະຕິບັດຄ້າຍຄືກັນ. ແລະ ເຂົາເຈົ້າເວົ້າວ່າ ໃຜເປັນຜູ້ທີ່ທຳລາຍປະເພນີນີ້? ພະເຢຊູຄຣິດເປັນຜູ້ທີ່ຈະທຳລາຍປະເພນີນີ້. ດັ່ງນັ້ນ, ນີ້ແມ່ນການກ່າວຫາທີ່ເຂົາມີຕໍ່ສະເຕຟາໂນ ໃນຂະນະທີ່ລາວໄດ້ຖືກດຳເນີນຄະດີ. ແລະ ສະເຕຟາໂນໄດ້ເຮັດຫຍັງເພື່ອໂຕ້ຖຽງຂໍ້ກ່າວຫານັ້ນ, ພີ່ນ້ອງ? ໃນພາກສ່ວນທຳອິດເນາະ ຂອງການປ້ອງກັນຂໍ້ກ່າວຫາ ແມ່ນລາວໄດ້ເລີ່ມຕົ້ນກັບອັບຣາຮາມ. ເປັນຫຍັງ, ພີ່ນ້ອງ? ພະເຈົ້າຂອງບັນພະບຸລຸດຂອງພວກເຮົາ, ພະເຈົ້າຂອງອັບຣາຮາມ, ພະອົງໄດ້ເອີ້ນພວກເຮົາອອກຈາກເມໂຊໂປເຕເມຍ. ດັ່ງນັ້ນ, ສະເຕຟາໂນກຳລັງເວົ້າວ່າ ໃນສະຖານທີ່ຂອງການບູຊາຮູບເຄົາລົບເນາະ, ພະເຈົ້າໄດ້ເອີ້ນອັບຣາຮາມ ແລະ ມອບບາງສິ່ງບາງຢ່າງທີ່ຍິ່ງໃຫຍ່ໃຫ້ແກ່ລາວ, ແມ່ນບໍ່? ສະນັ້ນ, ຈາກທັດສະນະເນາະ ຫຼືວ່າຈາກມຸມມອງຄວາມຄິດຂອງສະເຕຟາໂນ, ທຸກສິ່ງທຸກຢ່າງທີ່ຊາວຢິວກຳລັງເຮັດແມ່ນການບູຊາຮູບເຄົາລົບ. ພວກເຂົາເຈົ້າກຳລັງສຸມໃສ່ຄວາມຕ້ອງການທາງດ້ານເນື້ອໜັງຂອງພວກເຂົາເນາະ ຫຼືວ່າພວກເຂົາກຳລັງສຸມໃສ່ຄວາມຕ້ອງການທາງດ້ານກາຍະພາບຂອງກົດບັນຍັດນັ້ນ. ພວກເຂົາເຈົ້າກຳລັງສຸມໃສ່ພະວິຫານທາງກາຍະພາບເນາະ. ເຂົາເວົ້າ, ພວກເຂົາເຫັນ, ພວກເຂົາຈະສຸມໃສ່ສິ່ງທີ່ເຂົາຕາມອງເຫັນເທົ່ານັ້ນ ແລະ ສິ່ງເຫຼົ່ານີ້ແມ່ນປະເພນີນອກຮີດທີ່ພວກເຂົາໄດ້ເນັ້ນໜັກໃສ່ເຊັ່ນກັນ. ດັ່ງນັ້ນເນາະ, ບັນຫາຂອງການບູຊາຮູບເຄົາລົບ, ຖ້າເຮົາເບິ່ງຢູ່ທີ່ພະທຳເຢເຣມີຍາບົດທີ 10 ຂໍ້ທີ 14 15 ໃຫ້ເຮົາອ່ານເລື່ອງນີ້ນຳກັນເນາະພີ່ນ້ອງ. ເມື່ອເບິ່ງສິ່ງນີ້, ຄົນຊ່າງໂງ່ຈ້າ ແລະ ບໍ່ເຂົ້າໃຈ, ຄືພວກທີ່ເຮັດຮູບເຄົາລົບກໍງົມງາຍກັນທັງນັ້ນ, ເພາະບັນດາພະທີ່ພວກເຂົາໄດ້ເຮັດຂຶ້ນມາ ລ້ວນແຕ່ເປັນພະຈອມປອມ ແລະ ບໍ່ມີຊີວິດ. ມັນບໍ່ມີຄຸນຄ່າ ແລະ ຕ້ອງຖືກຍໍ້ຢັນ ເມື່ອພະອົງມາຈັດການ ມັນຈະຖືກທຳລາຍ. ຄຳເວົ້ານີ້ຮຸນແຮງເນາະພີ່ນ້ອງເນາະ, ຮຸນແຮງຫຼາຍ. ໃນພະທຳເອຊາຍາບົດທີ 44 ຂໍ້ 9 ຫາຂໍ້ 11 ບອກວ່າ, ທຸກຄົນທີ່ສ້າງຮູບເຄົາລົບ ລ້ວນແຕ່ບໍ່ມີປະໂຫຍດ ແລະ ພະທັງຫຼາຍທີ່ພວກເຂົາຕີລາຄາຢ່າງສູງສຸດນັ້ນກໍບໍ່ມີຄຸນຄ່າ. ພວກທີ່ຂາບໄຫວ້ພະເຫຼົ່ານີ້ກໍຕາບອດ ແລະ ໂງ່ຈ້າ, ຄືພວກເຂົາຈະໄດ້ຮັບຄວາມອັບອາຍ. ບໍ່ເປັນການດີດອກທີ່ໃຊ້ໂລຫະເຮັດຮູບພະໄວ້ກາບໄຫວ້ເປັນພະເຈົ້າ. ທຸກໆຄົນທີ່ຂາບໄຫວ້ຮູບນັ້ນຈະໄດ້ຮັບຄວາມອັບອາຍ. ຄົນທີ່ເຮັດຮູບເຄົາລົບນັ້ນກໍເປັນພຽງແຕ່ມະນຸດ, ບໍ່ວິເສດວິໂສຫຍັງ. ຈົ່ງໃຫ້ພວກເຂົາມາ ແລະ ຢືນສູ້ຄະດີເບິ່ງ, ແລະ ພວກເຂົາກໍຈະຢ້ານກົວຫຼາຍ, ທັງຈະໄດ້ຮັບຄວາມອັບອາຍຢ່າງໜັກໜ່ວງດ້ວຍ. ບັດນີ້ມີຫຼາຍຂໍ້ທີ່ເວົ້າເຖິງການນະມັດສະການຮູບເຄົາລົບ. ຂ້າພະເຈົ້າເລືອກສອງຂໍ້ໂດຍສະເພາະເນາະ, ໂດຍສະເພາະທີ່ວ່າມັນເປັນຂໍ້ທີ່ສອດຄ່ອງກັບຫົວຂໍ້ທີ່ພວກເຮົາກຳລັງແບ່ງປັນໃນມື້ນີ້. ພະເຈົ້າແຫ່ງສະຫງ່າລາສີປາກົດຕໍ່ອາບຣາຮາມ. ພະເຈົ້າມີສະຫງ່າລາສີໃນຕົວຂອງພະອົງເອງຢູ່ແລ້ວ, ແມ່ນບໍ່ພີ່ນ້ອງ? ມະນຸດເຮັດໃຫ້ພະອົງມີ, ຊຶ່ງມັນແຕກຕ່າງຈາກຮູບເຄົາລົບແນວໃດ? ຊ່າງຝີມືທັງໝົດ, ຊ່າງທອງເນາະ, ຊ່າງຕີທອງຕີຄຳທັງໝົດ, ຊ່າງເຮັດໄມ້, ຊ່າງປັ້ນຫີນ, ເຂົາເຈົ້າເຮັດຮູບເຄົາລົບ, ເຂົາເຈົ້າເຮັດຮູບປັ້ນເຫຼົ່ານັ້ນ, ແມ່ນບໍ່? ແລະ ພວກເຂົາກໍມີຄວາມພາກພູມໃຈໃນງານຂອງພວກເຂົາເອງ. ພວກເຂົາເວົ້າວ່າ, ຂ້ອຍເປັນຜູ້ທີ່ເຮັດຮູບປັ້ນເຫຼົ່ານີ້ຂຶ້ນມາ, ແມ່ນບໍ່? ຂ້ອຍເປັນຜູ້ສ້າງພະເຈົ້າ. ພະເຈົ້າອົງນີ້ຖືກສ້າງຂຶ້ນຕາມມະໂນພາບຂອງຂ້ອຍ, ຕາມຄວາມຄິດຂອງຂ້ອຍ. ສະນັ້ນ ການບູຊາຮູບປັ້ນແທ້ໆນະ ແມ່ນກ່ຽວກັບການຍົກຍ້ອງຕົນເອງ, ຍົກຍ້ອງຕົວເອງຂຶ້ນ. ແຕ່ພະເຈົ້າທີ່ປາກົດຕໍ່ອາບຣາຮາມ, ພະອົງມີ, ພະອົງມີຢູ່, ພະອົງເປັນຢູ່ໃນຕົວຂອງພະອົງເອງຢູ່ແລ້ວ, ພະອົງເປັນຢ່າງທີ່ພະອົງເປັນຢູ່ແລ້ວ ແລະ ພະອົງມີຄວາມສະຫງ່າງາມໃນຕົວຂອງພະອົງເອງ ທີ່ພະເຈົ້າໄດ້ເປີດເຜີຍຕໍ່ອາບຣາຮາມໄປ. ດ້ວຍເຫດນັ້ນນະ ທາງສາສະໜາເນາະ, ສາສະໜາທັງໝົດ, ປະເພນີນອກຮີດທັງໝົດເນາະ ທີ່ອາບຣາຮາມໄດ້ພົບເຈີ, ມາເຖິງຈຸດນີ້ ໃນປັດຈຸບັນບໍ່ມີຄວາມໝາຍຫຍັງເລີຍ, ເພາະວ່າລາວໄດ້ເຫັນພະເຈົ້າທີ່ເຕັມດ້ວຍສະຫງ່າລາສີໃນຕົວຂອງພະອົງເອງແລ້ວ. ແລະ ຈາກສະພາບການດັ່ງກ່າວ, ອາບຣາຮາມໄດ້ຖືກເອີ້ນຈາກເມືອງອູເຣ, ແມ່ນບໍ່? ໄດ້ເອີ້ນອອກຈາກອູເຣຂອງເມືອງເຄນເດຍ. ອາບຣາຮາມຖືກເອີ້ນຈາກບາບິໂລນ, ແມ່ນບໍ່? ໃນຕອນນີ້ ໃນສະໄໝຂອງອາບຣາຮາມ, ຮູບພາບຕ່າງໆທີ່ພວກເຮົາມີຢູ່ໃນຈຸດນີ້, ຢູ່ໃນບ່ອນນີ້ເນາະ, ມັນແມ່ນສິກກາຣະຂອງໂລກ. ມັນຍັງຄົງເປັນສິ່ງເສດເຫຼືອໃນມື້ນີ້ ພີ່ນ້ອງ. ໃນປັດຈຸບັນແມ່ນຢູ່ໃນປະເທດອີຣັກ ແລະ ວິຫານແຫ່ງນີ້ເປັນບ່ອນບູຊາເທບພະເຈົ້າແຫ່ງດວງຈັນ ທີ່ເປັນພະເຈົ້າໃນສະໄໝນັ້ນ. ເທບພະເຈົ້າແຫ່ງດວງຈັນມີຊື່ວ່ານານາ, ນານາ ແລະ ນານາ ຫຼືວ່າເທບພະເຈົ້ານານານີ້ ເປັນພະເຈົ້າອົງສຳຄັນຂອງແຜ່ນດິນໂລກ ພີ່ນ້ອງ ແລະ ເປັນເທບພະເຈົ້າອົງໜຶ່ງທີ່ຍິ່ງໃຫຍ່ທີ່ສຸດໃນບັນດາພະເຈົ້າຫຼາຍໆອົງ. ພວກເຮົາສາມາດເດົາໄດ້ວ່ານານານີ້ນະ ຖືວ່າເປັນພະເຈົ້າທີ່ໃຫຍ່ທີ່ສຸດ. ຖ້າບໍ່ແມ່ນພະເຈົ້າທີ່ຍິ່ງໃຫຍ່ທີ່ສຸດໃນສະໄໝນັ້ນ, ມີຄວາມເປັນໄປໄດ້ຫຼາຍທີ່ສຸດທີ່ພໍ່ຂອງອາບຣາຮາມ, ທາຣາ, ເມື່ອລາວນະມັດສະການຮູບເຄົາລົບ, ແນ່ນອນຈະນະມັດສະການນານາ, ກໍຄືເທບພະເຈົ້ານານານີ້, ເພາະວ່ານີ້ແມ່ນພະເຈົ້າຫຼັກຂອງເມືອງອູເຣ ຂອງຊາວຄານເດຍເນາະ, ເຄນເດຍ. ດຽວນີ້ເນາະພີ່ນ້ອງ, ໃຫ້ເຮົາມາຮູ້ກັບນານາຫຼາຍຂຶ້ນ. ເທບພະເຈົ້າແຫ່ງດວງເດືອນເນາະ, ນານາ ເທບພະເຈົ້າແຫ່ງດວງເດືອນ. ໃຫ້ພີ່ນ້ອງເບິ່ງທີ່ຮູບພາບຢູ່ບ່ອນນີ້ເນາະ. ຮູບພາບນີ້ຄົ້ນພົບຈາກການຂຸດຄົ້ນໂບຮານຄະດີທີ່ເປີດເຜີຍໃຫ້ເຫັນວ່າ ນານາເນາະ ເທບພະເຈົ້າແຫ່ງດວງເດືອນນີ້ນະ, ແຫ່ງດວງຈັນດວງເດືອນນີ້ເນາະ, ສັນຍະລັກຂອງລາວແມ່ນ ວົງເດືອນເຄິ່ງດວງ ຫຼືວ່າພະຈັນເຄິ່ງດວງ ແລະ ສັນຍະລັກອື່ນຂອງລາວແມ່ນໂຕງົວ. ດັ່ງນັ້ນ ດວງເດືອນທີ່ມີເຄິ່ງຊີກນີ້ນະ ກໍຄ້າຍໆຄືກັນກັບເຂົາງົວ. ເຂົາເອົາສອງອັນນັ້ນມາລວມເຂົ້າກັນ ແລະ ເປັນເທບພະເຈົ້າແຫ່ງການເກັບກ່ຽວ. ນານານີ້ຍັງເປັນເທບພະເຈົ້າແຫ່ງການເກີດລູກ ແຫ່ງການເກີດດອກອອກຜົນ. ໂດຍວົງເດືອນນີ້ ພີ່ນ້ອງສາມາດບອກລະດູການເນາະ. ວົງຈອນຂອງດວງຈັນກໍຍັງກົງກັນກັບຮອບວຽນປະຈຳເດືອນຂອງແມ່ຍິງ ແລະ ບໍ່ພຽງແຕ່ກັບເລື່ອງຂອງການເກັບກ່ຽວຜົນລະປູກຕ່າງໆ, ແຕ່ກໍຍັງມີຄວາມອຸດົມສົມບູນຂອງງົວ. ນານາເປັນເທບພະເຈົ້າອົງໜຶ່ງທີ່ທຸກຄົນກາບໄຫວ້ບູຊາເພື່ອຄວາມຈະເລີນຮຸ່ງເຮືອງ ເປັນສິລິມົງຄຸນຕໍ່ຊີວິດ. ບາງຊື່ເຫຼັ້ນຂອງເພິ່ນເນາະ ຂອງເທບພະເຈົ້າອົງນີ້ ແມ່ນອີກຊື່ໜຶ່ງເອີ້ນວ່າເທບພະເຈົ້າແຫ່ງປັນຍາ, ທັງເປັນບິດາຂອງເຫຼົ່າເທບພະເຈົ້າທັງຫຼາຍ ແລະກະໃນສະຖານທີ່ນະມັດສະການເນາະ. ສະນັ້ນ ວິຫານແຫ່ງນີ້ທີ່ເພິ່ນໄດ້ເຫັນນັ້ນ ຈຶ່ງຖືກເອີ້ນວ່າເຮືອນແຫ່ງແສງສະຫວ່າງ. ເປັນຫຍັງຈຶ່ງວ່າແບບນັ້ນ? ເພາະວ່າເຖິງແມ່ນໃນຕອນກາງຄືນ, ເຖິງແມ່ນວ່າໃນເວລາທີ່ຜູ້ຄົນເດີນທາງ, ພວກເຂົາກໍຈະມີວົງເດືອນ ແມ່ນບໍ່? ດວງເດືອນໃຫ້ຄວາມສະຫວ່າງແຍງທາງໃຫ້ຕະຫຼອດທາງ. ສະນັ້ນ ທີ່ຫຼັກເນາະ ສະນັ້ນສະຖານທີ່ຫຼັກແຫ່ງການນະມັດສະການຂອງພວກເຂົາຈຶ່ງຢູ່ໃນເມືອງອູເຣຂອງຊາວເຄນເດຍ. ແຕ່ພີ່ນ້ອງຮູ້ບໍ່ ເທບພະເຈົ້າອົງນີ້ນະ ມີຄວາມໂດດເດັ່ນໃນທຸກຂົງເຂດຢູ່ໃນເມໂຊໂປເຕເມຍ. ດັ່ງນັ້ນ ນີ້ຈຶ່ງຄາດການວ່າເປັນເທບພະເຈົ້າຕົ້ນຕໍທີ່ປະຊາຊົນນະມັດສະການໃນເວລານັ້ນ ແລະ ຈາກສູນກາງຂອງການນະມັດສະການນີ້ ອາບຣາຮາມໄດ້ເຫັນພະເຈົ້າທີ່ແທ້ຈິງທີ່ຊົງສະຫງ່າລາສີ ແລະ ເພິ່ນໄດ້ບອກກັບທາຣາພໍ່ຂອງເພິ່ນວ່າ ຈາກນັ້ນ ໄດ້ບອກກັບພໍ່ຂອງເພິ່ນ ແລະ ພວກເຂົາໄດ້ອອກຈາກແຜ່ນດິນໂລກເພື່ອຈະໄປຫາແຜ່ນດິນແຫ່ງພັນທະສັນຍາໃນຄານາອານ. ແຕ່ໃນລະຫວ່າງການເດີນທາງ ພວກເຂົາໄດ້ເລື່ອນເວລາໄປບ່ອນອື່ນ ແລະ ບ່ອນນັ້ນແມ່ນຢູ່ໃສພີ່ນ້ອງ? ພວກເຂົາເຈົ້າຊັກຊ້າຢູ່ໃນຮາຣາມ. ແລະ ແມ່ນໃຜເປັນຜູ້ທີ່ເຮັດໃຫ້ເກີດຄວາມຊັກຊ້າໃນຮາຣາມ? ຕອນນີ້ເນາະ ແມ່ນໃຜເປັນເທບພະເຈົ້າທີ່ຄຸ້ມຄອງຮາຣາມ? ເທບອົງນັ້ນຊື່ວ່າຊິນ. ແລະ ຜູ້ໃດຄືເທບພະເຈົ້າຊິນພີ່ນ້ອງ? ລາວກໍຄືເທບພະເຈົ້າແຫ່ງດວງຈັນເນາະ ດວງຈັນເຄິ່ງຊີກ. ດັ່ງນັ້ນ ເທບພະເຈົ້າຊິນກໍໄດ້ຮັບການກາບໄຫວ້ບູຊາໃນເມືອງອູເຣ ໂດຍປະຊາຊົນຄານເດຍ ຊາວຄານເດຍເນາະ. ວິຫານໃຫຍ່ໃນເມືອງຮາຣານຖືກເອີ້ນວ່າບ້ານແຫ່ງຄວາມປີຕິຍິນດີ. ດັ່ງນັ້ນ ຖ້າທ່ານເບິ່ງບົດຄວາມໂບຮານຄະດີທີ່ຖືກຂຸດຄົ້ນຈາກຮາຣາມ, ພວກເຮົາສາມາດເຫັນຄວາມຄ້າຍຄືກັນບາງຢ່າງ. ພວກເຮົາມີຮູບເກົ່ານີ້ເນາະ ແລະ ພວກເຮົາຍັງມີດວງຈັນເປັນສັນຍະລັກຂອງມັນ. ໃນປັດຈຸບັນ ຊິນແມ່ນການອອກສຽງອາກາດຽນເນາະ ອາກາດຽນ ສຳລັບຜູ້ຊາຍເນາະ ສຳລັບຜູ້ຊາຍຄົນນີ້. ນານາແມ່ນການອອກສຽງຊູເມຣຽນ ແລະ ໃນທັງສອງຂົງເຂດ ພວກພະເຈົ້າອົງນີ້ຖືກເຂົ້າໃຈວ່າເປັນບຸກຄົນດຽວກັນ. ດັ່ງນັ້ນ ສອງສະຖານທີ່ສຳຄັນຂອງການນະມັດສະການເທບພະເຈົ້າດວງເດືອນນີ້ ຢູ່ທາງເໜືອຂອງເມໂຊໂປເຕເມຍ ໃນເມືອງໂຮຣານ ມີເທບພະເຈົ້າຊິນ ແລະ ພາກໃຕ້ໃນອູເຣ ພວກເຂົາມີນານາ. ດັ່ງນັ້ນ ນອກຈາກບ່ອນໜຶ່ງໄປອີກບ່ອນໜຶ່ງ ເມື່ອເວົ້າເລື່ອງການບູຊາຮູບເຄົາລົບ ເຮົາກໍເວົ້າເຖິງເທບພະເຈົ້າອົງດຽວກັນ. ດັ່ງນັ້ນ ບາງທີນາງຊາຣາຍ ເມື່ອໄດ້ຍິນຄຳພະຍານຂອງອັບຣາຮາມ, ນາງມີຄວາມຢ້ານກົວ. ລາວໄດ້ຖືກຂັບໄລ່ໃຫ້ໄປທີ່ແຜ່ນດິນການາອານ, ແຕ່ເຈົ້າໄດ້ຕັ້ງຖິ່ນຖານຢູ່ທີ່ເມືອງຮາຣານ. ເມືອງຮາຣານເປັນປະເພດຂອງນະຄອນຫຼວງຂອງພາກເໜືອ. ມັນເປັນສະຖານທີ່ທີ່ດີທີ່ຈະດຳລົງຊີວິດເຊັ່ນດຽວກັນກັບອູເຣ, ເປັນບ່ອນທີ່ດີທີ່ຈະດຳລົງຊີວິດໃນພາກໃຕ້. ພວກເຮົາສາມາດຄາດເດົາໄດ້ວ່າ ບາງທີເຕຣາໄດ້ຮັບອິດທິພົນຂອງຄວາມສະດວກສະບາຍ. ບາງທີລາວອາດຈະເຮັດວຽກແບບດຽວກັນ. ບາງທີລາວເລີ່ມມີສ່ວນຮ່ວມອີກຄັ້ງໃນຮູບແບບການນະມັດສະການນອກສິນທຳເນາະ, ນອກລີດ. ແລະ ພວກເຮົາສາມາດເຂົ້າໃຈໄດ້ເລິກກວ່າເລັກນ້ອຍວ່າເປັນຫຍັງເຕຣາອາດຈະຖືກກະຕຸ້ນໃຫ້ຢູ່ໃນຮາຣານ ຫຼື ສ້າງຊີວິດໃນຮາຣານອີກເທື່ອໜຶ່ງ. ຄືກັນກັບວ່າມັນເປັນເລື່ອງຍາກສຳລັບຄອບຄົວຂອງອັບຣາຮາມ ແລະ ເຕຣາທີ່ຈະອົບພະຍົບໄປຈາກອູເຣ. ພວກເຂົາເຈົ້າໄດ້ຕັ້ງຖິ່ນຖານອີກເທື່ອໜຶ່ງໃນຮາຣານ. ມັນຈະມີຄວາມຫຍຸ້ງຍາກຫຼາຍກວ່າເກົ່າ, ເພາະວ່າພວກເຂົາໄດ້ມາຕັ້ງຖິ່ນຖານຢູ່ທີ່ນີ້ ແລະ ເພື່ອຈະຍ້າຍອີກຄັ້ງ. ດັ່ງນັ້ນເຮົາຈຶ່ງເຂົ້າໃຈໄດ້ວ່າອັບຣາຮາມຈະອອກຈາກບ່ອນນະມັດສະການຮູບເຄົາລົບອີກເທື່ອໜຶ່ງເປັນວຽກທີ່ຍາກພໍສົມຄວນ. ໃນປັດຈຸບັນ, ໃນເວລານີ້ເນາະ, ພວກເຮົາຮູ້ວ່ານີ້ແມ່ນຢູ່ໃນບໍລິເວນໃກ້ຄຽງກັບອານາຈັກຂອງອູເຣ. ເຮົາຮູ້ວ່າອັບຣາຮາມໄດ້ຮຽນຮູ້ຫຼາຍຢ່າງຈາກເອບີເນາະ, ຈາກເອເບີ ແລະ ບັນພະບຸລຸດຂອງລາວ ກ່ຽວກັບຄວາມເຊື່ອທີ່ແທ້ຈິງ. ແຕ່ສິ່ງທີ່ພວກເຮົາຈຳເປັນຕ້ອງເຂົ້າໃຈກ່ຽວກັບອູຣາ ແມ່ນວ່າມັນບໍ່ເປັນພຽງສະຖານທີ່ທີ່ເຂົາເຈົ້ານະມັດສະການພະເຈົ້າເທົ່ານັ້ນ. ໃນເວລານັ້ນ, ທຸກຄົນຕ່າງກໍມີການກາບໄຫວ້ບູຊາກັນໄປໝົດ. ແຕ່ສິ່ງທີ່ເກີດຂຶ້ນຢູ່ໃນອູຣາ ແມ່ນພວກເຂົາໄດ້ຮັບອະນຸຍາດຜ່ານເອເບີ. ພວກເຂົາສາມາດເຂົ້າໃຈ ແລະ ນະມັດສະການພະເຈົ້າທີ່ແທ້ຈິງໄດ້. ດັ່ງນັ້ນ, ມັນໝາຍຄວາມວ່າແນວໃດສຳລັບພວກເຮົາ? ບໍ່ວ່າພວກເຮົາຈະໄປບ່ອນໃດກໍຕາມ, ບ່ອນໃດກໍຕາມທີ່ພວກເຮົາໄປ, ພະເຈົ້ານຳພາພວກເຮົາ. ເຖິງແມ່ນວ່າພວກເຮົາຈະຖືກນຳໄປຫາບ່ອນທີ່ພວກເຮົາສາມາດເຕີບໂຕທາງຈິດວິນຍານ ແລະ ພວກເຮົາຢູ່ໃນບ່ອນທີ່ພວກເຮົາຢູ່ໃນສະພາບແວດລ້ອມທີ່ດີຂອງການຮຽນຮູ້ຖ້ອຍຄຳທີ່ແທ້ຈິງຂອງພະເຈົ້າ, ການບູຊາຮູບເຄົາລົບຍັງຢູ່ອ້ອມຮອບຕົວພວກເຮົາສະເໝີ. ມັນບໍ່ແມ່ນຍ້ອນວ່າພວກເຮົາຢູ່ໃນບ່ອນທີ່ພວກເຮົາບໍ່ໄດ້ຖືກລໍ້ລວງໂດຍການບູຊາຮູບເຄົາລົບ. ເຮົາຕ້ອງເອົາຊະນະການນະມັດສະການ, ການບູຊາຮູບເຄົາລົບເຫຼົ່ານັ້ນ, ພີ່ນ້ອງ, ເພື່ອຈະເຂົ້າໃຈວ່າຄວາມຈິງເປັນແນວໃດ. ແລະ ນັ້ນຄືສິ່ງທີ່ອັບຣາຮາມໄດ້ເຮັດ. ເຖິງແມ່ນວ່າຕະຫຼອດຊີວິດຂອງເພິ່ນເປັນຊີວິດຂອງການບູຊາຮູບເຄົາລົບ, ຈົນກວ່າລາວໄດ້ພົບກັບພະເຈົ້າ. ເຖິງແມ່ນວ່າລາວຍັງມີຊີວິດຢູ່, ລາວສາມາດເອົາຊະນະການບູຊາຮູບເຄົາລົບນັ້ນ ແລະ ໃນທີ່ສຸດກໍອອກຈາກບ້ານເກີດເມືອງນອນ, ອອກຈາກຍາດຕິພີ່ນ້ອງຂອງລາວ, ແມ້ກະທັ່ງອອກຈາກເຮືອນຂອງພໍ່ຂອງລາວເອງ. ແລະ ນັ້ນແມ່ນສິ່ງທີ່ພວກເຮົາສາມາດໄດ້ຮຽນຊີວິດແຫ່ງຄວາມເຊື່ອຂອງອັບຣາຮາມ. ສິ່ງນີ້ນຳໄປສູ່ປະເດັນທີສອງຂອງການ ຊົງເອີ້ນເນາະ ຄັ້ງທີ່ທຳອິດຂອງອັບຣາຮາມ. ຖ້າພວກເຮົາເບິ່ງທີ່ພະທຳກິດຈະການບົດ 7 ຂໍ້ທີ 4, ດັ່ງນັ້ນອັບຣາຮາມຈຶ່ງອອກຈາກດິນແດນຂອງຊາວເຄນເດຍ ແລະ ໄດ້ໄປອາໄສຢູ່ໃນເມືອງຮາຣານ. ຫຼັງຈາກທີ່ພໍ່ຂອງອັບຣາຮາມຕາຍແລ້ວ, ພະເຈົ້າກໍໄດ້ໃຫ້ເພິ່ນຍົກຍ້າຍອອກຈາກທີ່ນັ້ນມາສູ່ເມືອງນີ້, ຄືບ່ອນທີ່ພວກເຈົ້າອາໄສຢູ່ໃນທຸກວັນນີ້. ສະນັ້ນ ຂ້າພະເຈົ້າຕ້ອງການທີ່ຈະເນັ້ນທີ່ຄຳວ່າ ຫຼັງຈາກພໍ່ຂອງລາວເສຍຊີວິດໃນອີກຮູບແບບອື່ນເນາະ ວ່າມັນມີຄວາມໝາຍແນວໃດ ພີ່ນ້ອງ. ພວກເຮົາໄດ້ຍິນຄຳອະທິບາຍນີ້ຫຼາຍເທື່ອແລ້ວແມ່ນບໍ່? ແຕ່ເປັນການທົບທວນເນາະ, ແຕ່ເປັນການທົບທວນ. ໃນພະທຳປະຖົມມະການບົດທີ 11 ຂໍ້ທີ 26 ເວົ້າວ່າ ມັນບອກວ່າເຕຣາມີອາຍຸ 70 ປີໃນເວລາທີ່ອັບຣາຮາມເກີດ. ໃນຂໍ້ທີ 32 ເຕຣາມີອາຍຸ 205 ປີ ແລະ ລາວໄດ້ຕາຍໄປ ແມ່ນບໍ່? ໃນຕອນນັ້ນອັບຣາຮາມມີອາຍຸ 135 ປີ. ຢ່າງໃດກໍຕາມ ພີ່ນ້ອງ, ໃນພະທຳປະຖົມມະການບົດທີ 12 ຂໍ້ 4 ໃນເວລາທີ່ອັບຣາຮາມມີອາຍຸ 75 ປີ ລາວໄດ້ອອກຈາກເມືອງຮາຣານ ແລະ ເຕຣາມີອາຍຸ 145 ປີໃນເວລານັ້ນ. ໃນປັດຈຸບັນ ເຕຣາໄດ້ເສຍຊີວິດໃນເວລາທີ່ລາວມີອາຍຸ 205 ປີ. ແຕ່ສະເຕຟາໂນກຳລັງເວົ້າວ່າ ອັບຣາຮາມໄດ້ຍ້າຍອອກຈາກຮາຣານ ຫຼັງຈາກເຕຣາເສຍຊີວິດ. ພວກເຮົາຈະສຶກສາຄືນເນາະ ກ່ຽວກັບພະທຳກິດຈະການບົດ 7 ຂໍ້ 4 ແລ້ວເຮົາຈະມາປຽບທຽບກັບ ພະທຳປະຖົມມະການ ບົດທີ 12 ຂໍ້ 4 ນຳກັນ. ຕົວຈິງແລ້ວ ທັງສອງຂໍ້ມູນນີ້ມັນມີຄວາມແຕກຕ່າງກັນກ່ຽວກັບອາຍຸປະມານ 60 ປີເນາະ. ໃນຈຳນວນອາຍຸ 60 ປີ ມັນມີຄວາມແຕກຕ່າງກັນ. ມັນເປັນສິ່ງທີ່ບໍ່ສາມາດອະທິບາຍໄດ້ໃນແງ່ມຸມຂອງຕົວອັກສອນ. ນັກວິຊາການຫຼາຍຄົນ ແລະ ນັກເທວະວິທະຍາຫຼາຍຄົນ ພວກເຂົາເບິ່ງເລື່ອງນີ້ ແລະ ພວກເຂົາເວົ້າວ່າ ໂອ້ ສະເຕຟາໂນຄິດໄລ່ຜິດ ຫຼື ບາງທີ ສະເຕຟາໂນກຳລັງໃຊ້ປະເພນີອື່ນທີ່ມັນມີຄວາມແຕກຕ່າງກັນໃນການຄິດໄລ່. ດັ່ງນັ້ນ ພວກເຮົາຈຶ່ງຮູ້ວ່າມີພະຄຳພີຫຼາຍສະບັບທີ່ແຕກຕ່າງກັນໃນການຕີຄວາມ. ພະຄຳພີບໍ່ໄດ້ຖືກດົນບັນດານໃຈຈາກພະເຈົ້າ. ດັ່ງນັ້ນ ມີຫຼາຍສິ່ງທີ່ຜູ້ຄົນເວົ້າເພື່ອພະຍາຍາມບິດເບືອນຄວາມຖືກຕ້ອງຂອງພະຄຳພີ, ແຕ່ພວກເຂົາກຳລັງເບິ່ງດ້ວຍຕາທາງກາຍະພາບເນາະ, ດ້ວຍຕາເນື້ອຂອງພວກເຂົາ, ເຊັ່ນດຽວກັນກັບຊາວຢິວໃນສະໄໝນັ້ນ ທີ່ພວກເຂົາກຳລັງເບິ່ງດ້ວຍຕາທາງກາຍະພາບຂອງພວກເຂົາເອງ. ດັ່ງນັ້ນ ພວກເຮົາຈຳເປັນຕ້ອງເບິ່ງດ້ວຍສາຍຕາທາງຈິດວິນຍານ ພີ່ນ້ອງ. ໃນປັດຈຸບັນ ຄຳສັບສຳລັບການຕາຍ ເຕຣາ ສະເຕຟາໂນ ສຳລັບການຕາຍຂອງເຕຣາ ສະເຕຟາໂນໃຊ້ພາສາກຣີກແມ່ນ ອາໂພເນສໂກ ອາໂພເນສໂກ ແລະ ຂໍ້ໜຶ່ງທີ່ພວກເຮົາໃຊ້ເພື່ອພະຍາຍາມອະທິບາຍ ອາໂພເນສໂກ ຂອງພວກເຮົາເພື່ອເວົ້າກ່ຽວກັບຄວາມຕາຍທາງຈິດວິນຍານ ຫຼື ເມຕາໂຟຣິໂກ ເມຕາໂຟຣິໂກ. ໃນພະທຳ 1 ໂກລິນໂທ ບົດທີ 15 ຂໍ້ທີ 31 ພີ່ນ້ອງທັງຫຼາຍເອີຍ, ເຮົາປະເຊີນໜ້າກັບຄວາມຕາຍທຸກວັນ. ຄວາມພູມໃຈທີ່ເຮົາມີໃນພວກເຈົ້າ ຄືຊີວິດທີ່ມີຢູ່ໃນພະຄຣິດເຈົ້າເຢຊູ ອົງພະຜູ້ເປັນເຈົ້າຂອງພວກເຮົາ. ດັ່ງນັ້ນ ນີ້ແມ່ນການສາລະພາບຂອງອັກຄະສາວົກໂປໂລ ພີ່ນ້ອງ, ໃນເວລາທີ່ເພິ່ນໄດ້ຢູ່ໃນພະຄຣິດ ແລະ ພຽງແຕ່ເຂົ້າໃກ້ຊິດກັບອົງພະຜູ້ເປັນເຈົ້າທຸກໆວັນ, ພວກເຮົາຈຳເປັນຕ້ອງຕາຍ. ແລະ ໃນຄວາມເປັນຈິງແລ້ວ ທ່ານບໍ່ສາມາດຕາຍທາງດ້ານຮ່າງກາຍທຸກໆວັນໄດ້ ແມ່ນບໍ່ພີ່ນ້ອງ? ດັ່ງນັ້ນ ຢູ່ໃນຂໍ້ນີ້ ອັກຄະສາວົກໂປໂລໃຊ້ຄຳວ່າ ອາໂພເນສໂກ ອາໂພເນສໂກ ມັນເປັນຄຳເວົ້າທີ່ສະແດງອອກທີ່ໃຊ້ໃນເວລາທີ່ເຮົາເວົ້າກ່ຽວກັບການປຽບທຽບ ພີ່ນ້ອງ, ຫຼືວ່າເປັນການປຽບທຽບຄວາມຕາຍທາງຈິດວິນຍານ. ຢ່າງໃດກໍຕາມ, ອາໂພເນສໂກ ບໍ່ພຽງແຕ່ຖືກນຳໃຊ້ເພື່ອອະທິບາຍຄວາມຕາຍທາງຈິດວິນຍານ, ມັນຍັງສາມາດຖືກນຳໃຊ້ເພື່ອພັນລະນາການຕາຍທາງດ້ານຮ່າງກາຍ. ສະນັ້ນ ຖ້າຜູ້ໃດຈະໂຕ້ແຍ້ງກັບພີ່ນ້ອງວ່າ ພວກເຂົາອາດຈະໃຊ້ພະທຳມັດທາຍເນາະ ບົດທີ 8 ຂໍ້ທີ 31 ຫາ 32 ບອກວ່າ, ດັ່ງນັ້ນ ຜີມານຮ້າຍຈຶ່ງຂໍຮ້ອງນຳພະເຢຊູເຈົ້າວ່າ, ຖ້າທ່ານຂັບໄລ່ພວກຂ້ານ້ອຍອອກໄປ, ຂໍໃຫ້ພວກຂ້ານ້ອຍໄປຢູ່ໃນຝູງໝູນັ້ນທ້ອນ. ພະອົງໄດ້ບອກພວກມັນວ່າ, ໄປໄດ້. ດັ່ງນັ້ນພວກມັນຈຶ່ງອອກໄປ ແລະ ເຂົ້າໄປສິງຢູ່ໃນຝູງໝູ. ໃນທັນໃດນັ້ນ ໝູທັງຝູງກໍຟ້າວແລ່ນລົງຕະລິ່ງຊັນ ແລະ ໂຕນລົງທະເລສາບ ຈົມນ້ຳຕາຍໝົດ. ຂ້າພະເຈົ້າຄິດວ່າ ໝູສາມາດປະສົບກັບຄວາມຕາຍທາງຈິດວິນຍານໄດ້. ໃນພະທຳມັດທາຍບົດ 8 ໃນເວລາທີ່ພະເຢຊູໃຫ້ວິນຍານຂອງພວກມັນອອກໄປ ແມ່ນບໍ່? ແລ້ວກໍໄປສິງຢູ່ກັບໝູ ແລ້ວກໍສຸດທ້າຍກໍຕົກທະເລຕາຍ. ມັນຍັງໃຊ້ຄຳວ່າ ອາໂພເນສໂກ ເນາະ ເປັນຄຳດຽວກັນ ກໍຄືການຕາຍທາງຈິດວິນຍານ. ດັ່ງນັ້ນ ພວກເຮົາຈຳເປັນຕ້ອງເຂົ້າໃຈ ອາໂພເນສໂກ ໃຫ້ເລິກຂຶ້ນຕື່ມອີກວ່າ ຖ້າພວກເຮົາຈະໃຫ້ຂໍ້ໂຕ້ແຍ້ງທີ່ດີທີ່ສຸດສຳລັບການຕາຍທາງຈິດວິນຍານ, ມັນໝາຍຄວາມວ່າແນວໃດ? ໃຫ້ທຳລາຍມັນລົງ ແມ່ນບໍ່? ມັນມາຈາກສອງຄຳ. ຄຳວ່າ ອາໂພ ໝາຍຄວາມວ່າທັນທີ, ອາໂພເນສໂກ ໝາຍຄວາມວ່າ ມັນມາຈາກສອງຄຳ ກໍຄືວ່າ ອາໂພ ໝາຍຄວາມວ່າທັນທີ, ອາໂພເນສໂກ ໝາຍຄວາມວ່າຈະຕາຍ. ດັ່ງນັ້ນ ຄຳວ່າ ອາໂພເນສໂກ ໃນຕົວຂອງມັນເອງນັ້ນ ມັນໄດ້ເນັ້ນໜັກໃສ່ຄວາມຕາຍ. ແຕ່ ອາໂພເນສໂກ ສອງ ຄຳນີ້ລວມກັນໝາຍຄວາມວ່າແນວໃດ? Apo ໝາຍຄວາມວ່າທັນທີ, gnosko ໝາຍຄວາມວ່າຈະຕາຍ. ດັ່ງນັ້ນ ຄຳວ່າ Apognosko ລວມເຂົ້າກັນແລ້ວ ມັນເນັ້ນໃສ່ຄວາມຕາຍເນາະ ແລະ ມີຄວາມໝາຍວ່າແນວໃດພີ່ນ້ອງ? ການເນັ້ນໜັກໃສ່ບໍ່ແມ່ນການຕາຍໂດຍກົງ, ແຕ່ແມ່ນການເນັ້ນໃສ່ການແຍກອອກຈາກກັນ, ແຍກຫ່າງຈາກກັນ, ຫ່າງຈາກບາງສິ່ງບາງຢ່າງຍ້ອນຄວາມຕາຍ. ສະນັ້ນ ຖ້າມີບາງສິ່ງບາງຢ່າງໄດ້ຕາຍໄປ, ພວກເຂົາກໍຢູ່ຫ່າງຈາກໂລກທາງກາຍະພາບ ຫຼື ຢູ່ຫ່າງຈາກການຕາຍ. ຖ້າຜູ້ໃດຕາຍ ກໍໝາຍເຖິງການຫ່າງກັນອອກຈາກທາງກາຍະພາບ, ທາງເນື້ອໜັງຂອງພວກເຂົາຫ່າງກັນອອກໄປ. ແຕ່ການເນັ້ນໜັກໃສ່ບໍ່ແມ່ນການເສຍຊີວິດ ຫຼືວ່າການຕາຍທາງດ້ານຮ່າງກາຍພີ່ນ້ອງ. ການເນັ້ນໜັກໃສ່ໃນຄຳນີ້ແມ່ນເນັ້ນໜັກໃສ່ຄວາມຈິງທີ່ວ່າຜູ້ໃດຜູ້ໜຶ່ງໄດ້ຖືກແຍກອອກຈາກສິ່ງໃດສິ່ງໜຶ່ງ. ດັ່ງນັ້ນ ໃນພະທຳກິດຈະການບົດ 7 ຂໍ້ 4 ໃນເວລາທີ່ບອກວ່າເຕຣາຕາຍ, ພວກເຮົາສາມາດເວົ້າຕາມຄວາມຈິງວ່າ ໃນໃຈຂອງອັບຣາຮາມ, ເຕຣາພໍ່ຂອງລາວໄດ້ຕາຍທາງຈິດວິນຍານແລ້ວ. ດັ່ງນັ້ນ ລາວຈຶ່ງສາມາດແຍກອອກຈາກພໍ່ຂອງລາວ. ແຕ່ອັບຣາຮາມເຊື່ອໃນພັນທະສັນຍາ, ເຊື່ອໃນພະເມຊຽາ, ແລະ ລາວຍັງຕ້ອງຕາຍຕໍ່ຕົວເອງເພື່ອອວດອ້າງໃນພະເຢຊູຄຣິດ. ດັ່ງນັ້ນ ເມື່ອພວກເຮົາເວົ້າວ່າ Apognosko, ພວກເຮົາເວົ້າກ່ຽວກັບການແຍກທາງຈິດວິນຍານຂອງສິ່ງຕ່າງໆໃນໂລກທາງກາຍະພາບນີ້. ໃນວິທີການແບບດຽວກັນນັ້ນ, ພວກເຮົາສາມາດຮູ້ໄດ້ວ່າບາງສິ່ງບາງຢ່າງໄດ້ຕາຍໄປ, ໄດ້ຕາຍທາງຈິດວິນຍານທຸກວັນເນາະ. ມັນອາດຈະເປັນການຕາຍທາງຈິດວິນຍານທຸກວັນ ຄືກັນກັບອັກຄະສາວົກໂປໂລໄດ້ສາລະພາບ. ດັ່ງນັ້ນ ໃນບົດສະຫຼຸບ ໃນພະທຳມັດທາຍບົດທີ 10 ຂໍ້ທີ 37 ພະເຢຊູກ່າວວ່າ ຜູ້ທີ່ຮັກພໍ່ແມ່ຂອງຕົນຫຼາຍກວ່າເຮົາ ກໍບໍ່ສົມຄວນເປັນສາວົກຂອງເຮົາ. ຜູ້ທີ່ຮັກລູກຊາຍ ຫຼື ລູກສາວຂອງຕົນຫຼາຍກວ່າເຮົາ ກໍບໍ່ສົມຄວນເປັນສາວົກຂອງເຮົາ. ເຮົາຮູ້ວ່າອັບຣາຮາມຮັກພະເຈົ້າຫຼາຍກວ່າພໍ່ຂອງຕົນ. ດ້ວຍເຫດນີ້ ລາວຈຶ່ງອອກຈາກເຮືອນພໍ່ຂອງລາວ, ແຕ່ລາວຍັງຮັກພະເຈົ້າຫຼາຍກວ່າລູກຊາຍຂອງລາວ. ປະຖົມມະການບົດທີ 22 ຂໍ້ 16 ບອກວ່າ ເຮົາຂໍສາບານໃນນາມຂອງເຮົາ ຄືພະເຈົ້າຢາເວ ຜູ້ກຳລັງກ່າວຢູ່ນີ້ວ່າ ເຮົາຈະອວຍພອນເຈົ້າຢ່າງຫຼວງຫຼາຍ, ເພາະເຈົ້າໄດ້ເຮັດຕາມສິ່ງທີ່ເຮົາບອກ ແລະ ບໍ່ໄດ້ຫວງລູກຊາຍຄົນດຽວຂອງເຈົ້າໄວ້. ສະນັ້ນ ນີ້ຈຶ່ງເປັນຄຳພະຍານວ່າ ອັບຣາຮາມຮັກພະເຈົ້າຫຼາຍກວ່າສິ່ງອື່ນໃດໃນໂລກນີ້ ແລະ ເປັນຄວາມເຊື່ອທີ່ເຮົາຕ້ອງມີ. ອັບຣາຮາມຮັກພະເຈົ້າ, ຄວາມຮັກແບບອາກາເປ, ບໍ່ວ່າເງື່ອນໄຂໃດໆທີ່ເຮັດໃຫ້ເຂົາອອກຈາກຮາຣານ, ເຖິງແມ່ນວ່າເຂົາບໍ່ຮູ້ວ່າພະອົງຈະນຳເຂົາໄປຮອດໃສ, ເຖິງແມ່ນວ່າລາວຕ້ອງອອກຈາກເຮືອນຂອງພໍ່ຂອງລາວ, ລາວເຊື່ອວ່າພະເຈົ້າຈະເປັນຈິງຕໍ່ຄຳສັນຍາຂອງພະອົງ, ກໍຄືການທີ່ຈະໃຫ້ເພິ່ນມີເຊື້ອສາຍ ແລະ ໄດ້ຮັບແຜ່ນດິນແຫ່ງພັນທະສັນຍານັ້ນ. ເຖິງແມ່ນວ່າຈະປະເຊີນກັບການສູນເສຍ, ເສຍສະຫຼະລູກຊາຍຄົນດຽວຂອງເພິ່ນ. ໃນພະທຳເຮັບເຣີບົດທີ 11 ອັບຣາຮາມເຊື່ອວ່າຄຳສັນຍາຂອງພະເຈົ້າຈະສຳເລັດໂດຍຜ່ານອີຊາກ. ດັ່ງນັ້ນເນາະພີ່ນ້ອງ, ເຖິງແມ່ນວ່າອີຊາກຕາຍໄປ, ບໍ່ວ່າຈະຢູ່ໃນສະພາບການອັນໃດກໍຕາມ, ອັບຣາຮາມເຊື່ອວ່າພະເຈົ້າສາມາດປຸກອີຊາກໃຫ້ຄືນມາຈາກຕາຍໄດ້ ແລະ ໂດຍຜ່ານການນັ້ນ ລາວກໍຈະຍັງມີເຊື້ອສາຍ. ດັ່ງນັ້ນ ເຮົາຈຶ່ງເຫັນອັບຣາຮາມຮັກພະເຈົ້າຫຼາຍກວ່າພໍ່ຂອງລາວ ແລະ ຍັງຫຼາຍກວ່າລູກຊາຍຂອງລາວ. ເຮົາຕ້ອງມີຄວາມເຊື່ອ, ເຮົາຕ້ອງມີຄວາມເຊື່ອ. ໃນພະທຳຄາລາເຕຍບົດ 3 ຂໍ້ 7 ສະນັ້ນພວກເຮົາຈົ່ງຮັບຮູ້ໄວ້ວ່າ ແມ່ນຜູ້ທີ່ມີຄວາມເຊື່ອນັ້ນແຫຼະເປັນເຊື້ອສາຍແທ້ຂອງອັບຣາຮາມ. ຄາລາເຕຍບົດ 3 ຂໍ້ 9 ບອກວ່າ ອັບຣາຮາມໄດ້ເຊື່ອ ແລະ ໄດ້ຮັບພອນ. ດັ່ງນັ້ນ ທຸກຄົນທີ່ວາງໃຈເຊື່ອຈຶ່ງໄດ້ຮັບພະພອນເໝືອນກັນກັບເພິ່ນ. ແລະ ຄາລາເຕຍບົດ 3 ຂໍ້ທີ 29 ບອກວ່າ ຖ້າພວກເຈົ້າເປັນຄົນຂອງພະຄຣິດແລ້ວ, ພວກເຈົ້າກໍເປັນເຊື້ອສາຍຂອງອັບຣາຮາມ, ຄື ເປັນຜູ້ໄດ້ຮັບມໍລະດົກຕາມພະສັນຍາ. ສັນຍາຫຍັງພີ່ນ້ອງ? ເບິ່ງຄືນຢູ່ໃນພະທຳປະຖົມມະການບົດທີ 22 ຂໍ້ທີ 16 ເຮົາຂໍສາບານໃນນາມຂອງເຮົາ ຄືພະເຈົ້າຢາເວຜູ້ກຳລັງກ່າວຢູ່ນີ້ວ່າ ເຮົາຈະອວຍພອນເຈົ້າຢ່າງຫຼວງຫຼາຍ ເພາະເຈົ້າໄດ້ເຮັດຕາມສິ່ງທີ່ເຮົາບອກ ແລະ ບໍ່ໄດ້ຫວງລູກຊາຍຄົນດຽວຂອງເຈົ້າໄວ້. ສະນັ້ນເຮົາຕ້ອງແຍກຕົວອອກຈາກສິ່ງໃດກໍຕາມທີ່ຈະຮັກສາເຮົາໃຫ້ພົ້ນຈາກບາບິໂລນທາງຈິດວິນຍານ. ດັ່ງນັ້ນເນາະ ເຮົາຈຶ່ງກັບໄປທີ່ພະຄຳພີຕອນຕົ້ນຂອງເຮົາ ໂຢຊວຍບົດທີ 24 ຂໍ້ 2 ຫາຂໍ້ 3 ບອກວ່າ ໃຫ້ເບິ່ງເລື່ອງນີ້ອີກເທື່ອໜຶ່ງທີ່ພວກເຮົາເຫັນ ໂຢຊວຍໄດ້ກ່າວແກ່ຄົນເຫຼົ່ານີ້ວ່າ ພະເຈົ້າຢາເວ ພະເຈົ້າຂອງຊາດອິດສະຣາເອນໄດ້ກ່າວດັ່ງນີ້ ດົນນານມາແລ້ວ ປູ່ຍ່າຕາຍາຍຂອງພວກເຈົ້າໄດ້ອາໄສຢູ່ທາງຟາກແມ່ນ້ຳເອີຟາດພຸ້ນ ແລະ ໄດ້ຂາບໄຫວ້ບັນດາພະອື່ນ. ຜູ້ໜຶ່ງໃນຄົນເຫຼົ່ານັ້ນແມ່ນເຕຣາ ພໍ່ຂອງອັບຣາຮາມ ແລະ ນາໂຮ. ແລ້ວເຮົາກໍໄດ້ພາອັບຣາຮາມປູ່ຍ່າຕາຍາຍຂອງພວກເຈົ້າອອກໜີຈາກດິນແດນແມ່ນ້ຳເອຟາດເບື້ອງພຸ້ນ ແລະ ຜ່ານໄປທົ່ວດິນແດນການາອານ. ເຮົາໄດ້ໃຫ້ລາວມີເຊື້ອສາຍຢ່າງຫຼວງຫຼາຍ. ໂຢຊວຍເນາະ ລາວກຳລັງເລົ່າສູ່ປະຊາຊົນຟັງເຖິງວິທີການທີ່ເຂົາເຈົ້າໄດ້ຖືກເອົາອອກຈາກຊາວແຄນເດຍ ໂດຍຜ່ານບັນພະບຸລຸດຂອງພວກເຂົາ ຄືອັບຣາຮາມ ແລະ ພວກເຂົາໄດ້ເພີ່ມທະວີເຂົ້າໄປໃນແຜ່ນດິນແຫ່ງພັນທະສັນຍາ. ເອຊາຍາບົດທີ 51 ຂໍ້ 2 ຈົ່ງຄິດເຖິງບັນພະບຸລຸດພວກເຈົ້າ ຄືອັບຣາຮາມ ແລະ ນາງຊາຣາ ຜູ້ທີ່ສືບເຊື້ອສາຍໃຫ້ພວກເຈົ້າ. ເມື່ອເຮົາໄດ້ເອີ້ນອັບຣາຮາມນັ້ນ, ລາວບໍ່ມີລູກເລີຍ, ແຕ່ເຮົາໄດ້ອວຍພອນລາວໃຫ້ໄດ້ມີລູກ. ເຮົາໄດ້ໃຫ້ອັບຣາຮາມກາຍເປັນບັນພະບຸລຸດຜູ້ໜຶ່ງ, ຜູ້ທີ່ສືບເຊື້ອສາຍໃຫ້ຊົນຊາດທັງຫຼາຍ. ພີ່ນ້ອງຕ້ອງເບິ່ງອັບຣາຮາມ ແລະ ບໍ່ພຽງແຕ່ການກະທຳຂອງລາວເທົ່ານັ້ນ. ພວກເຮົາຕ້ອງເບິ່ງເລື່ອງລາວໃນອະດີດຂອງລາວ, ແຕ່ເບິ່ງການເດີນທາງຕະຫຼອດຊີວິດຂອງລາວ. ເມື່ອລາວເປັນອັນໜຶ່ງອັນດຽວ, ພະເຈົ້າໄດ້ເຮັດຫຍັງ? ພະອົງໄດ້ເຮັດແນວໃດ? ພະເຈົ້າເອີ້ນເອົາລາວ ແລະ ເຮົາສາມາດເຫັນໄດ້ວ່າພະເຈົ້າເອີ້ນລາວອອກຈາກໂລກ, ອອກຈາກຮາຣານ ແລະ ພະອົງເຈົ້າກໍໄດ້ອວຍພອນລາວ ແລະ ລູກຫຼານຂອງລາວ. ດັ່ງນັ້ນ, ເຊັ່ນດຽວກັນກັບທີ່ພະເຈົ້າເອີ້ນອັບຣາຮາມ, ພະເຈົ້າກໍຊົງເອີ້ນເອົາທ່ານດ້ວຍເຊັ່ນດຽວກັນ. ເອີ້ນເອົາທ່ານ ແລະ ເອີ້ນເອົາຂ້າພະເຈົ້າເຊັ່ນດຽວກັນໃນວັນນີ້. ໃນພະທຳພະນິມິດບົດທີ 18 ຂໍ້ 2 ເທວະດານັ້ນໄດ້ຮ້ອງປະກາດສຽງແຮງກ້າຂຶ້ນວ່າ, ບາບິໂລນມະຫານະຄອນລົ້ມຈົມແລ້ວ, ລົ້ມຈົມແລ້ວ, ລົ້ມຈົມເສຍແລ້ວ. ມັນກາຍເປັນບ່ອນອາໄສຂອງພວກຜີມານຮ້າຍ, ເປັນບ່ອນລີ້ຊ່ອນຂອງວິນຍານຊົ່ວຮ້າຍທຸກຢ່າງ ແລະ ເປັນຄອກນົກບໍ່ສະອາດ ແລະ ໜ້າກຽດໜ້າຊັງທຸກຊະນິດ. ດັ່ງນັ້ນ, ນີ້ແມ່ນຄຳເວົ້າທີ່ກ່ຽວກັບຄວາມລົ້ມຈົມຂອງບາບິໂລນ. ແຕ່ຂໍ້ທີ 4 ແລະ 5 ພະນິມິດບົດທີ 18 ຂໍ້ 4 ຂໍ້ 5 ບອກວ່າ, ແລ້ວຂ້າພະເຈົ້າກໍໄດ້ຍິນສຽງໜຶ່ງອີກຈາກສະຫວັນກ່າວວ່າ, ໄພ່ພົນຂອງເຮົາເອີຍ, ຈົ່ງອອກມາຈາກມະຫານະຄອນນັ້ນເສຍ, ເພື່ອເຈົ້າທັງຫຼາຍຈະບໍ່ມີສ່ວນໃນການບາບຂອງມັນ, ເພື່ອເຈົ້າຈະບໍ່ໄດ້ຖືກໄພອັນຕະລາຍທີ່ຈະເກີດແກ່ມັນນັ້ນ, ເພາະການບາບຂອງນະຄອນນັ້ນກອງສູງຂຶ້ນພຽງຟ້າແລ້ວ, ແລະ ພະເຈົ້າໄດ້ຊົງຈື່ຈຳການກະທຳອັນຊົ່ວຊ້າຂອງມັນໄວ້ແລ້ວ. ແລ້ວພອນທີ່ເຮົາໄດ້ຮັບແມ່ນຫຍັງ? ຖ້າເຮົາຈະເປັນເຊື້ອສາຍຂອງອັບຣາຮາມ, ເຮົາຈະຖືກເອີ້ນດັ່ງທີ່ອັບຣາຮາມຖືກເອີ້ນ, ຄືອັບຣາຮາມໄດ້ຮັບຄຳສັນຍາເຫຼົ່ານັ້ນ. ຄຳໝັ້ນສັນຍາເຫຼົ່ານັ້ນເປັນມໍລະດົກຂອງພວກເຮົາ, ຄຳໝັ້ນສັນຍາຂອງແຜ່ນດິນ ແລະ ເປັນຫຍັງທັງໝົດນີ້ຈຶ່ງເລີ່ມຕົ້ນ? ພະເຈົ້າໃນຄວາມຮັກອັນຍິ່ງໃຫຍ່ຂອງພະອົງ, ພະອົງເລືອກອັບຣາຮາມທີ່ເອີ້ນ, ພະອົງເລືອກອັບຣາຮາມ ແລະ ພະອົງໄດ້ເອີ້ນເພິ່ນອອກຈາກບາບິໂລນ ເພື່ອວ່າລູກຫຼານຂອງເພິ່ນຈະໄດ້ຮັບແຜ່ນດິນແຫ່ງພັນທະສັນຍາຕາມທີ່ພະຜູ້ເປັນເຈົ້າໄດ້ຊົງສັນຍາໄວ້ໃຫ້. ສະນັ້ນ, ຖ້າພີ່ນ້ອງເບິ່ງໃນພະທຳຄາລາເຕຍບົດ 3, ຖ້າພີ່ນ້ອງເຊື່ອໃນພະເຢຊູຄຣິດ, ພີ່ນ້ອງກໍເປັນເຊື້ອສາຍຂອງອັບຣາຮາມ. ແລະ ຖ້າຫາກເຮົາເບິ່ງໃນລຳດັບເຊື້ອສາຍຂອງອົງພະເຢຊູຄຣິດ ຢູ່ໃນພະທຳມັດທາຍບົດ 1 ຂໍ້ທີ 11 ມັນໄດ້ເລີ່ມຕົ້ນແນວໃດກັບພະເຢຊູ? ຕໍ່ໄປນີ້ແມ່ນເຊື້ອສາຍບັນພະບຸລຸດຂອງພະເຢຊູຄຣິດເຈົ້າ, ເຊື້ອສາຍຄົນໜຶ່ງຂອງດາວິດ, ຜູ້ທີ່ສືບເຊື້ອສາຍມາຈາກອັບຣາຮາມ. ໂດຍການເບິ່ງວ່າເພິ່ນໄດ້ຖືກເອີ້ນອອກຈາກບາບິໂລນແນວໃດ, ເຮົາຈຶ່ງເບິ່ງຫຼັກຖານທາງບູຮານຄະດີໃນສະໄໝນັ້ນ ແລະ ການນະມັດສະການຮູບເຄົາລົບນັ້ນຮຸນແຮງພຽງໃດ. ການເດີນທາງຊີວິດຂອງອັບຣາຮາມໃນການຖືກຂັບໄລ່ອອກຈາກບາບິໂລນເຊັ່ນດຽວກັນ, ແມ່ນການເດີນທາງຊີວິດຂອງພວກເຮົາ ຖືກເອີ້ນອອກຈາກການປົກຄອງທາງຈິດວິນຍານ, ຖືກເອີ້ນອອກຈາກການບູຊາຮູບເຄົາລົບ, ອອກຈາກສະຖານທີ່ຂອງພວກຜີປີສາດ ແລະ ເຂົ້າສູ່ພັນທະສັນຍາຂອງພະເຈົ້າ, ໄດ້ຮັບຄວາມລອດພົ້ນຈາກການພິພາກສາຂອງພະເຈົ້າ, ແລະ ນັ້ນຄືຂ່າວປະເສີດຂອງພະເຢຊູຄຣິດ. ພວກເຮົາເບິ່ງຢູ່ໃນລຳດັບເຊື້ອສາຍ ແລະ ມັນມາຈາກໃສພີ່ນ້ອງ? ມັນມາຈາກພະເຢຊູຄຣິດ. ໃຜແມ່ນຄົນທີ່ອັບຣາຮາມໄດ້ເຫັນ? ລາວໄດ້ເຫັນພະເຢຊູຄຣິດ ເມື່ອພວກເຮົາອ່ານໃນພະທຳໂຢຮັນບົດທີ 8. ສະນັ້ນ, ມັນເປັນຄວາມຫວັງ ແລະ ຄຳອະທິຖານຂອງຂ້າພະເຈົ້າ. ດັ່ງທີ່ພວກເຮົາສະຫຼຸບຢູ່ທີ່ນີ້, ພວກເຮົາທຸກຄົນທີ່ເປັນຜູ້ທີ່ເຊື່ອໃນພະເຢຊູຄຣິດ, ພວກເຮົາທຸກຄົນເປັນລູກຫຼານຂອງອັບຣາຮາມ. ພວກເຮົາຈະນຳເອົາຖ້ອຍຄຳເຫຼົ່ານັ້ນເຂົ້າໄປໃນຈິດໃຈຂອງພວກເຮົາຢ່າງແທ້ຈິງ, ເພື່ອເບິ່ງສິ່ງທີ່ອັບຣາຮາມ, ເພື່ອເບິ່ງວ່າເພິ່ນຖືກເອີ້ນອອກຈາກບາບິໂລນແນວໃດ ແລະ ດ້ວຍຄວາມເຊື່ອທີ່ພວກເຮົາໄດ້ສືບທອດກັນມາ, ຂໍໃຫ້ພວກເຮົາເບິ່ງທີ່ສະຫງ່າລາສີຂອງອົງພະຜູ້ເປັນເຈົ້າ ແລະ ຂໍໃຫ້ພວກເຮົາເປັນພະຍານຕໍ່ທຸກຄົນໃນໂລກວ່າພະເຢຊູຄຣິດ, ໂດຍທາງພະອົງເຮົາຈະໄດ້ຮູ້ຈັກພະບິດາຫຼາຍຍິ່ງຂຶ້ນ ແລະ ໂດຍການເຮັດເຊັ່ນນີ້, ຂໍໃຫ້ພວກເຮົາໄດ້ຮັບຄຳສັນຍາ, ເພາະເຮົາເປັນເຊື້ອສາຍຂອງອັບຣາຮາມ. ອາແມນບໍ່? ອາແມນເນາະ. ຂໍໃຫ້ພວກເຮົາຮ່ວມໃຈກັນອະທິຖານ. ພະບິດາຂອງພວກເຮົາ, ພວກເຮົາຂອບພະຄຸນພະອົງ ທີ່ພະອົງໄດ້ເລືອກພວກເຮົາໃຫ້ມີລາຍຊື່ຖືກບັນທຶກໄວ້ໃນປຶ້ມແຫ່ງຊີວິດຂອງພະອົງ. ຂໍຂອບພະຄຸນພະອົງທີ່ສົ່ງພະບຸດອົງດຽວຂອງພະອົງ ຄືອົງພະເຢຊູຄຣິດ ພະຜູ້ຊ່ວຍໃຫ້ລອດຂອງພວກເຮົາ. ໂດຍຜ່ານຄວາມເຊື່ອໃນອົງພະເຢຊູຄຣິດນັ້ນ, ພວກເຮົາໄດ້ຖືກນັບວ່າເປັນລູກຫຼານຂອງອັບຣາຮາມ, ໂດຍບໍ່ຄຳນຶງເຖິງເຊື້ອສາຍຂອງພວກເຮົາ, ບໍ່ວ່າອະດີດຂອງພວກເຮົາຈະເປັນແບບໃດ, ບໍ່ວ່າວິຖີແຫ່ງຄວາມບາບຂອງພວກເຮົາຈະຮ້າຍແຮງສ່ຳໃດ. ພະບິດາ, ພວກເຮົາຂໍຖວາຍກຽດສະຫງ່າລາສີແກ່ອົງພະຜູ້ເປັນເຈົ້າ. ຂອບພະຄຸນພະອົງ ເຊັ່ນດຽວກັນກັບອັບຣາຮາມຖືກເອີ້ນຈາກພະບິດາເຖິງແຜ່ນດິນໂລກ. ຂໍໃຫ້ພວກເຮົາໄດ້ຍິນສຽງຂອງພະອົງ, ຂໍໃຫ້ພວກເຮົາພົບພະອົງ, ຮັບຮູ້ພະອົງ ແລະ ເຂົ້າໃຈອົງພະຜູ້ເປັນເຈົ້າ, ພະເຈົ້າແຫ່ງສະຫງ່າລາສີນັ້ນ, ເພື່ອວ່າພວກເຮົາຈະອອກເດີນທາງຄືກັນກັບອັບຣາຮາມ ທີ່ເພິ່ນສາມາດອອກຈາກບ້ານຂອງພໍ່ຂອງເພິ່ນ ຈາກເມືອງ, ຈາກຮາຣານ. ພະບິດາ, ໃນຂະນະທີ່ພວກເຮົາເດີນທາງຕໍ່ໄປ, ຂໍໃຫ້ພວກເຮົາບໍ່ຖືກຫຼໍ່ລວງໂດຍການບູຊາຮູບເຄົາລົບ, ແຕ່ຂໍໃຫ້ພວກເຮົາທີ່ຈະປັກຕາທີ່ພັນທະສັນຍາຂອງອົງພະຜູ້ເປັນເຈົ້າໃນດິນແດນຄານາອານ ທີ່ພວກເຮົາຕ້ອງເຂົ້າໄປ. ພະບິດາ, ໃນຖານະລູກຫຼານຂອງອັບຣາຮາມ, ພວກເຮົາຂໍໃຫ້ພະອົງຊ່ວຍເຮົາໃຫ້ສາມາດສິດສອນ ແລະ ນຳພາຄົນລຸ້ນຕໍ່ໄປຂອງຄຣິສຕະຈັກໃນຖ້ອຍຄຳຂອງພະອົງໃນປະຫວັດສາດແຫ່ງການໄຖ່ບາບ, ເພື່ອວ່າພວກເຂົາຈະສາມາດປະກາດຂ່າວປະເສີດຂອງອົງພະເຢຊູຄຣິດ ແລະ ໂດຍການເຂົ້າໃຈພະເຢຊູຄຣິດນັ້ນວ່າພະອົງເປັນສູນກາງຂອງທຸກສິ່ງ ແລະ ເປັນຈຸດສຳຄັນຂອງປະຫວັດສາດແຫ່ງການໄຖ່ບາບ. ຂໍໃຫ້ພວກເຮົາຮູ້ຈັກອົງພະຜູ້ເປັນເຈົ້າ ແລະ ເຂົ້າໃຈພະອົງເຈົ້າຫຼາຍຍິ່ງຂຶ້ນ, ສາລະພາບກັບພະອົງເຈົ້າວ່າພະອົງເປັນພະບິດາຂອງພວກເຮົາ. ຂອບພະຄຸນພະອົງ, ພວກເຮົາອະທິຖານໃນພະນາມຂອງອົງພະເຢຊູຄຣິດເຈົ້າ, ພະຜູ້ຊ່ວຍໃຫ້ລອດຂອງພວກເຮົາ, ໃນພະນາມພະເຢຊູຄຣິດເຈົ້າ. ອາແມນ.